ແລ້ວເປັນຫຍັງນ້ອງຄືຕັດສິນໃຈໜີອອກຈາກເຮືອນຊະ ຄືບໍ່ພາກັນຢູ່? ໄລ່ໜີເນາະ ທາງອ້າຍໄລ່ນະ ເພິ່ນໄລ່ນ້ອງໜີ ຕັ້ງແຕ່ມື້ວັນຈັນນ້ອງໄປຫາເພິ່ນ ໄປຫາຢູ່ດົງພຸ້ນແຫຼະ. ນ້ອງໄປຫາ ແລ້ວເພິ່ນເວົ້າວ່າ ແລ້ວນ້ອງຖາມທຳອິດນະ ເອົ້າ ຄືວ່າເຈົ້າໂທມາໃຫ້ເຮົາເວົ້າວຽກ ອີຫຍັງວຽກນະ ເຈົ້າບອກເຮົາແດ່ຕິວ່າ ໂອ້ຍ ໂຕເຈົ້າເອງຄືຊິຮູ້ດອກ ເພິ່ນວ່າແນວນີ້. ແລ້ວວ່າເວົ້າໄປເວົ້າມາແລ້ວນ້ອງເລີຍວ່າຖາມວ່າ ເຈົ້າຢາກຢູ່ນຳເຮົາບໍ່? ເພິ່ນກໍບໍ່ຄິດ ແລ້ວເພິ່ນຖາມວ່າ ເຈົ້າເດຢາກຢູ່ນຳເຮົາບໍ່? ເພິ່ນເປັນຄົນເຮັດເອງ. ແມ່ນ ມີກໍວ່າເປັນຫ່ວງ ເປັນຫ່ວງ ຄືແບບນີ້ແຫຼະ ຄືແບບທາງເພິ່ນນະເນາະ ເປັນຫ່ວງຢູ່ ບັດທາງພໍ່ປູ່ກັບແມ່ຍ່າເພິ່ນຄິດວ່ານ້ອງຂີ້ຄ້ານ ແນວນີ້ໃດ໋. ໂອ້ ຄືສົມມຸດວ່າທາງເຈົ້າໃຈເຢັນຂຶ້ນເນາະ ແລ້ວຢາກໃຫ້ເມືອຄຸຍກັນນີ້ ເຈົ້າກໍຊິເມືອແມ່ນບໍ່? ເມືອ ທາງເມືອນະ ຫຼືແບບນ້ອງນະຢາກເວົ້າສອງຕໍ່ສອງກ່ອນ ຫຼືແບບບໍ່ຢາກໃຫ້ປູ່ກັບຍ່າ ຫຼືແບບມາເວົ້າກ່ອນນະ ຫຼືແບບເພິ່ນບອກໃຫ້ມານະ ເພິ່ນເວົ້າວ່າໄປເກັບເອົາໂສ້ງເສື້ອນະ ໜີ ໜີນະ. ຜົວບໍ່ເປັນຄົນເວົ້າ? ໜີ ເພິ່ນເວົ້າໜີ ແຕ່ຄຳນີ້ເພິ່ນຄືຊິບອກອອກມາດອກໃນຊ່ອງນະ ແຕ່ເພິ່ນເວົ້າໃສ່ນ້ອງນະ ໜີ ຂີ້ດຽດໜັງໜາແຮງແລ້ວ ເບື່ອແຮງແລ້ວໜັງໜານີ້ນະ ບໍ່ຢາກເຫັນ ແລ້ວຈັ່ງເວົ້າ. ອັນນີ້ເພິ່ນເວົ້າກ່ອນເພິ່ນຈັ່ງຄິດ. ບໍ່ ທາງທີ່ດີນັ້ນ ເຈົ້ານະບໍ່ຄວນອອກມາ ເຈົ້າບໍ່ຜິດ ບັດນີ້ເຂົາຊິຄິດວ່າເຈົ້າຜິດໄດ໋ ເຈົ້າປົບອອກມານະ. ຄັນແມ່ນວ່ານ້ອງຢູ່ນັ້ນ ນ້ອງພໍດີນ້ອງຊິຕາຍກ່ອນມາເວົ້າ. ເອົາ ຄືວ່າຊິຕາຍກ່ອນແຫຼະ? ຄືແບບມັນຫຼາຍຢ່າງເດ້ ທີ່ເພິ່ນວ່າ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີເນາະ ບໍ່ວ່າພີ່ນ້ອງຝັ່ງລາວ ຝັ່ງໄທ ຫຼືຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ກໍທາງສາວນວນກໍບຸກມາພີ້ລະ ພີ່ນ້ອງເອີຍ ມາຫາທາງນ້ອງແຕ່ເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ອັນນີ້ກໍ ໂອ້ຍ ພີ່ນ້ອງເອີຍເນາະ ຜົວເມຍບໍ່ຖືກກັນ ພີ່ນ້ອງເອີຍ. ສ່ວນນ້ອງໄດ້ກໍຫາວ່ານ້ອງແຕ່ໄປມີຜົວໃໝ່ເນາະ ແຕ່ສ່ວນນ້ອງແຕ່ກໍບໍ່ຢູ່ເຮືອນເລີຍ ພີ່ນ້ອງເອີຍ ປົບອອກມາເນາະ ແຕ່ບໍ່ຮູ້ວ່າທີ່ໄປທີ່ມາ ກົກປາຍສາເຫດເປັນແນວໃດ ພີ່ນ້ອງເອີຍ. ມື້ນີ້ເນາະ ເຮົາກໍໄດ້ເຂົ້າມາຫາທາງນ້ອງແຕ່ ພີ່ນ້ອງເອີຍ. ຈັ່ງໃດກໍລາຍລະອຽດກັນເນາະ ຄຳຕອບກໍຄືທາງນ້ອງແຕ່ພຸ້ນລະ ພີ່ນ້ອງເອີຍ. ສະຫຼຸບແລ້ວເປັນຈັ່ງໃດ ມາຈັ່ງໃດເນາະ ທາງນ້ອງເພິ່ນຈຶ່ງໄດ້ຕັດສິນໃຈອອກມາຈາກເຮືອນທີ່ຕົວເອງຢູ່ກັບລູກກັບຜົວ ພີ່ນ້ອງເອີຍ. ໄປ ໄປເບິ່ງໄປຟັງພ້ອມກັນເລີຍ ພີ່ນ້ອງເອີຍ ວ່າກົກປາຍສາເຫດເປັນຈັ່ງໃດ ມາຈັ່ງໃດເນາະ. ໂດຍ ມື້ນີ້ກໍເຂົ້າມາຫາທາງນ້ອງແຕ່ ພີ່ນ້ອງເອີຍ. ຄືນ້ຳຖ້ວມມາທີບອັນນີ້ເນາະ. ຕ້ອງແກກລົງໄປພຸ້ນແມ່ນບໍ່? ປາໂຕ ອັນນ້ຳຂຶ້ນແຮງໆ ນີ້ ສ່ຳໜອງສະພຸ້ນແຫຼະນີ້. ສະບາຍດີລະ. ມືດແລ້ວ. ກວ້າງຂວາງເນາະ ດິນດອນຕອນຫຍ້າລາວຢູ່ນີ້ກໍໄດ້. ຄ່ອຍເວົ້າເດີ ໃຈເຢັນເດີ ຄ່ອຍເວົ້າ ຄ່ອຍຄິດ ໃຈເຢັນເດີ. ຫຍັງນີ້ ເຢັນຫຍັງນະນີ້? ບໍ່ ໂດຍ ພໍດີແບບວ່າບໍ່ໄດ້ເຫັນເຫິງແດ່ ເປັນຈັ່ງໃດ? ຫຶ ຄືມາຢູ່ພີ້ແລ້ວບັດນີ້? ຢູ່ພີ້ແຫຼະ. ບໍ່ ມັນບໍ່ເຂົ້າໃຈກັນເດ້. ມາໄດ້ຈັກມື້ແລ້ວນະ? ໄດ້ສອງຄືນແລ້ວ ນອນຢູ່ນີ້ສອງຄືນແລ້ວ. ນອນຢູ່ນີ້ນະ? ແມ່ນ. ໂອ້ ສາມມື້ສອງຄືນ. ຄື ໂອ້ ຢູ່ນຳນີ້ບໍ່? ແບບທາງນັ້ນນີ້ບໍ່ໄດ້ເມືອທາງເຮືອນພໍ່ບໍ່ຊະ? ມັນບໍ່ມີບ່ອນນອນ ມັນຮົ່ວ. ໂອ້ ເຮືອນຮົ່ວ ບໍ່ມີບ່ອນຢູ່ ກໍເລີຍມານອນຢູ່ນີ້. ໂດຍ. ໂອ້ ເປັນເຮືອນຍາດບໍ່ ຫຼືວ່າ ເປັນປ່າຫ່າງ. ປ່າຫ່າງ. ອໍ ເປັນປ່າຫ່າງ ແບບບໍ່ແມ່ນວ່າປ່າແບບເອື້ອຍນ້ອງ ແບບທາງພໍ່ທາງຫຍັງເນາະ ແບບໃນໝູ່ບ້ານ. ນັບຖືກັນຊື່ໆ. ນັບຖືເປັນປ້າເປັນລຸງເນາະ. ແລ້ວບັດນີ້ຊິຖາມເລີຍບັດນີ້ເນາະ ຄືທາງເອື້ອຍນີ້ກໍບໍ່ຮູ້ດອກວ່າເລື່ອງຂອງເຈົ້າເປັນມາເປັນໄປແບບໃດເນາະຫຼ້າເນາະ. ເພາະວ່າທາງເອື້ອຍກໍໄດ້ເບິ່ງນຳຄລິບຫັ້ນນະເນາະ ດີໄດ້ເບິ່ງນຳຄລິບແລ້ວບໍ່ຮູ້ວ່າເປັນແບບໃດຫັ້ນນະ. ຕິກບໍ່? ໂດຍ ສະບາຍດີ. ເດີນ້ອງເພິ່ນ ສະບາຍດີລູກ. ເອີຍ ນະ ເນາະ ແລ້ວຄືທາງອັນເຈົ້ານີ້ ຜິດຮ້າຍກັບຜົວນີ້ ສາເຫດເລື່ອງຫຍັງລະ? ເລື່ອງໄປຊ່ອຍວຽກນຳພໍ່ຮັກ ໄປນຳພໍ່ຮັກ. ແລ້ວເພິ່ນຄິດວ່ານ້ອງນີ້ມີຜູ້ບ່າວນະ. ໂອ້ ໄປນຳອັນນັ້ນບໍ່ ທີ່ເອື້ອຍເຫັນ? ນຳພໍ່ຍ່າແມ່ນບໍ່? ໂດຍ. ໂອ້ ຄືມັນພໍ່ຍ່ານີ້ ຄືເພິ່ນເປັນພະບໍ່? ຫຼືວ່າ ຄົນເຮົາທຳມະດານີ້ແຫຼະ. ໂອ້ ແລ້ວເພິ່ນ ຕ່າງປະເທດ. ເພິ່ນມາແຕ່ຕ່າງປະເທດບໍ່? ເພິ່ນມາແຕ່ ເພິ່ນມາຕ່າງປະເທດ ແລ້ວເພິ່ນພາໄປທ່ຽວ. ວິດຂຶ້ນວຽງນີ້ກໍໄປນຳກັນ. ໄປນຳກັນ ໄປນຳກັນ ແລ້ວເພິ່ນລົງມາກ່ອນ. ເພິ່ນລົງມາກ່ອນມື້ໜຶ່ງ ຕື່ນຂຶ້ນມາແລ້ວກໍນ້ອງກໍລົງມານຳຫຼັງ ແຕ່ນ້ອງໄດ້ນອນເຮືອນນະຄືນໜຶ່ງ. ຕື່ນຂຶ້ນມາກໍໄດ້ໄປເຮັດວຽກນຳເພິ່ນອີກຫັ້ນນະ. ກໍໄປນຳເພິ່ນ ກໍໄປກັບຕຸກຫັ້ນແຫຼະ ໄປກະ ກັບຜູ້ໃດອີກຜູ້ໜຶ່ງຫະ? ເອື້ອຍເຫັນຢູ່ນະຮູບນະ ຄົນສີອວບຫະ ແມ່ຍິງຫະ. ອັນນັ້ນນະ ເປັນພີ່ນ້ອງທາງພໍ່ຮັກ ເປັນອ້າຍນ້ອງ ເປັນຫຼານເພິ່ນຫັ້ນນະ ຫຼານເພິ່ນ ຫຼານພໍ່ຍ່າຫັ້ນບໍ່? ແມ່ນ. ແລະ ຫຼັງຈາກທີ່ວ່າເຈົ້າລົງມາແຕ່ພຸ້ນ ກໍເລີຍແບບມີປາກສຽງກັນມາເລີຍ? ບໍ່ ມາປາກສຽງກັນຍ້ອນຕອນຊິໄປສະຫວັນນີ້. ໂອ້ ຕອນຢູ່ສະຫວັນ ແລ້ວກໍໂທຫາເພິ່ນ ໂທຫາເພິ່ນຕະຫຼອດ. ໂທຫາເພິ່ນ ລາງເທື່ອກໍບໍ່ຕິດ ເທື່ອກໍຕິດນີ້ນະ. ແລ້ວກໍໄປຊ່ອຍວຽກຢູ່ບ້ານໂຄກແລ້ງ. ໄປຊ່ອຍວຽກຢູ່ຫັ້ນ ແລ້ວກໍມາມື້ວັນຈັນ ມາມື້ຊືນ ວັນຈັນ. ແລ້ວກໍມາ ແລ້ວກໍນ້ອງກໍຂີ່ລົດໄປຫາເພິ່ນຢູ່ບ້ານເພິ່ນເຮັດວຽກ ຂີ່ລົດຄັນນີ້ແຫຼະໄປກະ. ໂອ້ ໄປຫາ ແລ້ວກໍໄປຖາມກັນ ແບບເພິ່ນໂທວ່າໃຫ້ມາເວົ້າວຽກນະ ໃຫ້ມາເວົ້າໃຫ້ມັນຈົບແນວນີ້ນະ ແລ້ວນ້ອງບໍ່ເຂົ້າໃຈວ່າອີ່ຫຍັງຄືເວົ້າມັນຈົບຫັ້ນນະ. ໂອ້ ແລ້ວນ້ອງເລີຍໄປຖາມເພິ່ນວ່າ ເຈົ້າເວົ້າຫຍັງຄືເວົ້າໃຫ້ມັນຈົບ? ແລ້ວລາວກະເວົ້າກັນມັນຈົບ ມັນອັນນັ້ນແລ້ວ ຂໍໃຫ້ມັນແລ້ວມັນທົ່ວຫັ້ນນະ. ກະຄືແບບຈັກຄວາມໝາຍເພິ່ນຈັກຊິວ່າແນວໃດຫັ້ນນະ. ທາງບ່າວໄດບໍ່? ແມ່ນ. ກໍຄືທາງບ່າວໄດນີ້ບອກໃຫ້ເຈົ້າເມືອເວົ້າກັນ ແຕ່ເຈົ້າຍັງບໍ່ທັນໄດ້ຮູ້ເລີຍວ່າເວົ້າເລື່ອງຫຍັງ. ແມ່ນ. ແລ້ວເຈົ້າບໍ່ໄດ້ຖາມກັບບໍ່ຊະ? ກໍຍັງງົງຢູ່. ກໍຍັງແບບ ອ້າວ ແບບໂທມາຖາມເມຍ ແລ້ວໃຫ້ເມຍໄປຫັ້ນນະ. ອ້າວ ຄືວ່າເວົ້າໃຫ້ມັນຈົບ ເວົ້າວຽກຫຍັງ? ເອົ້າ ໂຕເຈົ້າເອງຄືຊິຮູ້ ເພິ່ນວ່ານີ້ນະ. ອໍ ຍັງບໍ່ທັນໄດ້ແບບວ່າບອກໃຫ້ເຂົ້າໃຈແບບຊັດເຈນເລີຍ. ແມ່ນ ມີແຕ່ເມືອໃຫ້ເວົ້າ. ແລ້ວແບບວ່ານ້ອງໄດ້ເບິ່ງຄລິບນຳບ່າວຄຳ ເວົ້າວ່າເພິ່ນເອົາຮູບ ຄືແບບນ້ອງນັ່ງຄູ່ກັນກັບໝູ່ນະ ໝູ່ຜູ້ຊາຍນະ ມາໃຫ້ບ່າວອັນນີ້ເບິ່ງ ແລ້ວຂຽນວ່າ ແບບຂຽນແບບເນາະ ບໍ່ໄດ້ເຫັນກັນຫຼາຍປີຫັ້ນນະ. ໂອ້ ແບບເພິ່ນແທັກນ້ອງຫັ້ນນະ ແບບເພິ່ນກໍມີ ເພິ່ນກໍຊ່ຳວ່າມີເມຍແລ້ວ ເພິ່ນຊິເອົາເມຍແລ້ວ. ແລ້ວໄປກັບຜູ້ສາວເຂົາເນາະ ແບບໄປກິນໝູກະທະ ໄປສົ່ງເຂົາຫັ້ນນະ ຫຼືແບບກິນໝູກະທະລ້ຽງເຂົາ ເຂົາຊິໄປໄທນີ້ຫັ້ນນະ. ໂອ້ ກໍພະຍາຍາມໂທຫາເພິ່ນ ໂທຫາເພິ່ນຕະຫຼອດ ກໍບໍ່ມີຕິດເລີຍ ບໍ່ຕິດເລີຍ. ແບບນ້ອງກໍເລີຍວ່າຕັດສິນໃຈໄປຫັ້ນນະ. ໂອ້ ກໍບໍ່ຮູ້ວ່າມັນຊິມາຜິດກັນແບບນີ້ເນາະ ກໍເລີຍຕັດສິນໃຈໄປ. ຄືຕັດສິນໃຈໄປນີ້ ໄປສົ່ງເພິ່ນບໍ່ ຫຼືວ່າ ໄປກິນໝູກະທະ? ອໍ ໄປກິນໝູກະທະ ຫຼັງຈາກທີ່ວ່າເພິ່ນຊິລ້ຽງໝູກະທະ ແລ້ວເພິ່ນຊິກັບຊີ້ບໍ່? ແມ່ນ ກໍໄປກັນຫຼາຍຄົນເນາະ ໝູ່ຍິງນະຫ້າຄົນ ທັງນ້ອງກັບໝູ່ເພິ່ນ ແລ້ວກໍມີຜູ້ຊາຍນະສອງຄົນ ເພິ່ນກັບໝູ່ເພິ່ນ. ລາວອາດຊິຄິດຫວງເມຍຫັ້ນນະ ແບບວ່າໄປ ບໍ່ເຄີຍໄປແມ່ນບໍ່? ຫາກໍໄປຄັ້ງນີ້ລະວ່າ. ກໍແບບກໍເຄີຍໂທບອກເພິ່ນ ເພິ່ນກໍວ່າໄປ ໄປ ໄປກິນເບຍນຳໝູ່ນຳຄູ່ ກໍຖາມເພິ່ນວ່າເຈົ້າໃຫ້ເຮົາໄປບໍ່? ຄັນແມ່ນວ່າກິນແຖວບ້ານນະໄປ ເພິ່ນວ່າກໍໄປ. ໄປເດ້. ຢູ່ນຳບ້ານນຳຊ່ອງກໍເຄີຍກິນຢູ່. ແມ່ນ. ກໍເຄີຍກິນ ກໍກິນແບບຈົນວ່າເມົາອີ່ຫຍັງພຸ້ນບໍ່ ຫຼືວ່າແບບກິນແບບ ນັ້ນ ກິນແບບມີສະຕິເມືອໄດ້ເອງ. ຖ້າວ່າເມົາແລ້ວກໍເມືອໄດ້ເອງ. ແລ້ວເປັນຫຍັງນ້ອງຄືຕັດສິນໃຈໜີອອກຈາກເຮືອນຊະ ຄືບໍ່ພາກັນຢູ່? ເພິ່ນໄລ່ໜີເນາະ ທາງອ້າຍໄລ່ນະ ເພິ່ນໄລ່ນ້ອງໜີຕັ້ງແຕ່ມື້ວັນຈັນ ນ້ອງໄປຫາເພິ່ນ ໄປຫາຢູ່ດົງພຸ້ນແຫຼະ. ນ້ອງໄປຫາ ແລ້ວເພິ່ນເວົ້າວ່າ ແລ້ວນ້ອງຖາມອີກນະ ເອົ້າ ຄືວ່າເຈົ້າໂທມາໃຫ້ເຮົາເວົ້າວຽກ ອີ່ຫຍັງວຽກນະ ເຈົ້າບອກເຮົາແດ່ຕິວ່າ ໂອ້ຍ ໂຕເຈົ້າເອງຄືຊິຮູ້ນະ ເພິ່ນວ່າແນວນີ້. ແລ້ວວ່າເວົ້າໄປເວົ້າມາ ແລ້ວນ້ອງເລີຍວ່າຖາມວ່າ ເຈົ້າຢາກຢູ່ນຳເຮົາບໍ່? ເພິ່ນກໍບໍ່ຄິດ ແລ້ວເພິ່ນຖາມວ່າ ເຈົ້າເດຢາກຢູ່ນຳເຮົາບໍ່? ເພິ່ນຄິດວ່າຢາກຢູ່ນຳອ້າຍບໍ່? ແລ້ວນ້ອງກໍບໍ່ປາກ ນ້ອງບໍ່ປາກ ແລ້ວກໍນ້ອງເວົ້າວ່າ ເອີ ຄັນແມ່ນວ່າເຈົ້າຢາກຢູ່ນຳ ກໍເຮົາກໍຢູ່ນຳກັນໄດ້ ຄັນແມ່ນວ່າ ຫຼືແບບຕ່າງຄົນຕ່າງປ່ຽນນິໄສຫັ້ນນະ. ຕ່າງຄົນຕ່າງປ່ຽນ ຫຼືແບບບໍ່ໃຫ້ວ່າ ຫຼືແບບ ແບບອັນນັ້ນນະ ໄປອັນນັ້ນ ຄືໄປເຮັດວຽກເຮັດງານເນາະ ຄືເພິ່ນເວົ້າວ່ານ້ອງຂີ້ຄ້ານ ຫຼືແບບເຮັດແລງເຮັດງ່າຍແນວນີ້ນະ ເພິ່ນບໍ່ເຄີຍໃຫ້ນ້ອງເຮັດ. ເພິ່ນບໍ່ໃຫ້ໜຶ້ງເຂົ້າ ບໍ່ໃຫ້ສູບນ້ຳ ບໍ່ໃຫ້ແບບເຮັດຢູ່ເຮັດກິນ ເພິ່ນເຮັດເອງ. ວ່າແລ້ວກໍຄື ເພິ່ນແບ່ງເບົາພາລະ. ທັງນ້ອງໄລແມ່ນບໍ່? ແມ່ນ. ທັງນ້ອງໄລນະ ຄືບໍ່ຢາກໃຫ້ເຈົ້າເຮັດຢູ່ເຮັດກິນ ຄືເພິ່ນເປັນຄົນເຮັດເອງ. ແມ່ນ ມີກໍວ່າເປັນຫ່ວງ ເປັນຫ່ວງ ຄືແບບນີ້ແຫຼະ ຄືແບບທາງເພິ່ນນະເນາະ ເປັນຫ່ວງຢູ່ ບັດທາງພໍ່ປູ່ກັບແມ່ຍ່າເພິ່ນຄິດວ່ານ້ອງຂີ້ຄ້ານ ແນວນີ້ໃດ໋. ໂອ້ ເພິ່ນຄິດວ່າເຈົ້າຂີ້ຄ້ານແຫຼະ. ແມ່ນ ມີກໍໃຫ້ຜົວເຮັດໃຫ້ກິນທຸກຢ່າງແນວນີ້. ເຈົ້າກໍອະທິບາຍໃຫ້ເພິ່ນຟັງລະເອີຍ ໂຕນີ້ນະ. ອະທິບາຍກະ ເພິ່ນບໍ່ຟັງ ທາງປູ່ທາງຍ່າບໍ່ເຄີຍຟັງເຮົາ. ແລ້ວກໍໃຫ້ລູກຊາຍລາວອະທິບາຍໃຫ້ຟັງອີກ. ລາວກໍບໍ່ອະທິບາຍອີກ. ອ້າວ ກໍຈົບກັນແລ້ວຊະແບບນັ້ນ. ຄືກັບເພິ່ນຮູ້ແບບ ເພິ່ນບໍ່ເຄີຍເວົ້າໃຫ້ພໍ່ແມ່ເພິ່ນວ່າ ອັນນີ້ນະ ເຮົາຢາກໃຫ້ ຮູບແບບ ເຮົາບໍ່ຢາກໃຫ້ເມຍເຮົາເຮັດຈັ່ງຊັ້ນຈັ່ງຊີ້ ກໍຄືວ່າບໍ່ໄດ້ຍິນໃນຄລິບຫັ້ນນະ. ເພິ່ນມີກໍເວົ້າວ່າ ນ້ອງຂີ້ຄ້ານໂລດ ເພິ່ນເວົ້າຕັດໄປນັ້ນໂລດ ມີກໍວ່ານ້ອງຂີ້ຄ້ານ ບໍ່ເຮັດແລງ ບໍ່ເຮັດງ່າຍ ບໍ່ສູບນ້ຳ ບໍ່ສູບຫຍັງແນວນີ້ຫັ້ນນະ. ນ້ຳຫຍັງກໍໃຫ້ກິນ ສູບໃຫ້ ມີກໍຖ້າກິນນອນກິນ ຖ້ວຍບ່ວງກໍບໍ່ລ້າງແນວນີ້ຫັ້ນນະ. ເພິ່ນວ່າແນວນີ້. ອັນນີ້ເພິ່ນເວົ້າໃນຄລິບເນາະ. ແມ່ນ. ໂອ້ ຫາກແຕ່ກໍເລື່ອງຈິງນີ້ກໍຄືເພິ່ນເວົ້າຢູ່ບໍ່? ຄຳວ່າບໍ່ເຮັດນະ. ແມ່ນ. ຄຳວ່າບໍ່ເຮັດນະກະ ມັນກະເປັນບາງຄັ້ງບາງຄາວເນາະ ນ້ອງກະເຮັດຢູ່ ບໍ່ແມ່ນວ່ານ້ອງບໍ່ເຮັດເລີຍ. ໂອ້ ນ້ອງ ຄັນແມ່ນວ່ານ້ອງມີເງິນ ນ້ອງໂທຖາມເພິ່ນ ມື້ນີ້ເຈົ້າຊິກິນຫຍັງ ກິນປາບໍ່ ຫຼືວ່າກິນຊີ້ນບໍ່? ກໍແມ່ນເພິ່ນວ່າ ເຈົ້າບໍ່ຕ້ອງເຮັດຫຍັງເດີອ້າຍ ດຽວອ້າຍເມືອເຮັດເອງ ກໍບໍ່ໄດ້ເຮັດ. ມີກໍໃຫ້ຕຸກໜຶ້ງເຂົ້າຖ້າ. ໂອ້ ຄັນແມ່ນວ່າໂທມາ ມື້ນີ້ອ້າຍຢາກກິນປີ້ງຊີ້ນເດີ ໄປຊື້ມາປີ້ງໄວ້ໃຫ້ອ້າຍແດ່ ກໍເຮັດ. ອ້າຍຢາກກິນຂົ້ວຊີ້ນເດີ ກໍເຮັດ ຄັນແມ່ນວ່າມີເງິນຫັ້ນນະ. ໂອ້ ວ່າແລ້ວກໍຄວາມຮ້າຍເນາະ ຄວາມດີກໍເອົາໄວ້ທາງຫຼັງແຫຼະ. ອັນນີ້ເພິ່ນວ່າ ແບບບໍ່ໄດ້ພື້ນ ເກັບມາພື້ນມາເວົ້າໝົດເລີຍ. ເວົ້າງ່າຍກໍຢາກຄ້າຍໆແບບຂາຍໜ້ານ້ອງຫັ້ນນະ. ເວົ້າງ່າຍໆກໍຜິດຮ້າຍເລື່ອງເດັກນ້ອຍ ແຕ່ເອົາຄວາມເກົ່າມາເວົ້າ ມັນກໍເລີຍແບບວ່າກາຍເປັນໃຫຍ່ເລີຍ ເປັນເລື່ອງໃຫຍ່ເລີຍ. ກໍຄືທີ່ເພິ່ນໂທຫາເອື້ອຍບຸນເນາະ. ແມ່ນ ໂທຫາເອື້ອຍບຸນນີ້ນ້ອງບໍ່ຮູ້ໃດ. ບໍ່ ບໍ່ຮູ້ໃດວ່າເພິ່ນໂທ. ທີນີ້ເພິ່ນບອກນ້ອງແລ້ວວ່າໃຫ້ເຈົ້ານະໂທຫາອ້າຍຕຽງເດີ ເພິ່ນວ່າ. ແລ້ວອັນນີ້ນະ ເວົ້າເລີຍວ່າແນວນີ້ເນາະ ເວົ້າກັບເພິ່ນນະ ດຽວເຮົາໂທຫາເພິ່ນ ໃຫ້ເຮົາລົມກັນ ແບບໃຫ້ມັນຕົກລົງກັນກ່ອນ ແລ້ວເຮົາຈັ່ງໂທ. ຄັນແມ່ນວ່າເຮົາບໍ່ຕົກລົງກັນຈັ່ງໃດກໍຈັ່ງໂທຫາເພິ່ນ. ອັນນີ້ເພິ່ນໂທມື້ວານນີ້ບໍ ກໍບໍ່ຮູ້ຄືກັນວ່າເພິ່ນໂທ. ໂອ້ ບໍ່ຮູ້ວ່າໂທຕອນໃດ. ແມ່ນ ແລະເຫັນບ່າວຄຳແຊັດມາວ່າ ນ້ອງຢູ່ເຮືອນບໍ່ນະ. ລາວກໍຢູ່ເຮືອນນີ້ແຫຼະ ວ່າມື້ວານນີ້ໄປເຊໂນ ໄປໃສ່ດອກແຂ້ວ ແລ້ວກໍຝົນຕົກ ແລ້ວກໍມາບໍ່ໄດ້ ມາຕອນແລງ. ຝົນຕົກໃນເຊໂນນະ ຝົນຕົກແຮງໆ ແລ້ວກໍພາກັນນັ່ງຢູ່ໃນນັ້ນ ນັ່ງແບບຜູ້ດຽວ ວ່າບໍ່ໄດ້ເອົາໃຜໄປນຳເດ້ ຢູ່ຜູ້ດຽວນັ່ງ. ແລ້ວຝົນໜ້ອຍໜຶ່ງ ແລ້ວກໍມາຕອນ 4 ໂມງ. ຝົນຕົກເບິດມື້ເດ້. ເອົາ ບາດນີ້ເນາະ ບາດນີ້ຄືທາງເອື້ອຍຊິຖາມບາດນີ້ເນາະ ແລ້ວກໍຄືສົມມຸດວ່າເຈົ້າອອກຄລິບແລ້ວ ນ້ອງໄລອອກຄລິບແລ້ວ ຕ່າງຄົນຕ່າງເວົ້າອີກແບບເນາະ ແລ້ວມັນກໍເລີຍທຳໃຫ້ເຈົ້າສອງຄົນບໍ່ເຂົ້າໃຈກັນ. ແມ່ນ. ແລະຄືສົມມຸດວ່າທາງເຈົ້າໃຈເຢັນຂຶ້ນເນາະ ແລະຢາກໃຫ້ເມືອຄຸຍກັນນີ້ ເຈົ້າກໍຊິເມືອແມ່ນບໍ່? ເມືອ ທາງເມືອນະ ຫຼືແບບນ້ອງນະຢາກເວົ້າສອງຕໍ່ສອງກ່ອນ ຫຼືແບບບໍ່ຢາກໃຫ້ປູ່ກັບຍ່າ ຫຼືແບບມາເວົ້າກ່ອນນະ ຫຼືແບບນ້ອງຢາກເວົ້າກັນສອງຕໍ່ສອງ ຫຼືແບບໃຫ້ຕົກລົງກັນສອງຕໍ່ສອງກ່ອນນະ. ຫຼືແບບບໍ່ຢາກໃຫ້ ຫຼືແບບມາ ຫຼືແບບນ້ອງກຳລັງເວົ້າ ແລ້ວເພິ່ນມາເວົ້າຂັດ ນ້ອງບໍ່ມັກແນວນັ້ນນະ. ນ້ອງຢາກເວົ້າ ຫຼືແບບເວົ້າງຽບໆ ສອງຕໍ່ສອງກ່ອນ ວ່າສອງຄົນເຮົາຄຸຍກັນນີ້ ສາມາດຊິລົງເອີຍກັນໄດ້ບໍ່? ແມ່ນ ເຮົາກໍຕ້ອງເວົ້າແບບນັ້ນອີກ. ຄັນວ່າຍັງບໍ່ລົງເອີຍກັນກະໄປຮອດເຈົ້າໂຄດລຸງຕາ ໃຫ້ເພິ່ນມາບອກມາສອນອີກທີໜຶ່ງ ແບບນີ້ບໍ່? ບໍ່ມີເຈົ້າໂຄດລຸງຕາ ວ່າເພິ່ນບໍ່ໄດ້ຂໍເນາະ. ເອົ້າ ເອົ້າ ຍັງບໍ່ໄດ້ຂໍກັນເລີຍບໍ? ແມ່ນ ຍັງບໍ່ໄດ້ຂໍກັນເລີຍ. ເອົ້າ ວ່າສົມມຸດວ່າບໍ່ໄດ້ຂໍກໍແບບວ່າຄືທາງປູ່ກັບຍ່າຊີ້ນະ. ປູ່ກັບຍ່ານັ້ນກະ ຮູບແບບເນາະ ເພິ່ນກໍຮູບແບບ ເພິ່ນມີກະ ເພິ່ນລູກນ້ອງອະໂທໄປ ມື້ນັ້ນໂທໄປວ່າ ນ້ອງໂທຖາມວ່າ ອ້າຍໄລໄປໃສ? ມັນໄປຫຼິ້ນແລ້ວ ແນວນີ້ນະ. ແລ້ວນ້ອງກໍໂທຫາ ໂທຫາເພິ່ນກໍຮັບແປັບດຽວ ຮັລໂຫຼ ໂທມາຫຍັງ? ແລ້ວນ້ອງກໍຄິດວ່າວຽກເພິ່ນກໍວ່າງ ເພິ່ນນີ້ກໍວ່າງ ວ່າງ. ຫາກແຕ່ຄືທາງໃຈນ້ອງນີ້ ຄັນວ່າເມືອກໍຊິຄຸຍກັນສອງຄົນກ່ອນ ຫາກແຕ່ຄັນຄຸຍກັນໄດ້ບໍ່ໄດ້ກໍ ຄ່ອຍວ່າກັນໃໝ່ ຄ່ອຍວ່າກັນໃໝ່ ໂດຍ ວ່າຊິເອົາແບບໃດ. ໂດຍ. ແຕ່ເອື້ອຍຟັງເບິ່ງເຈົ້າເວົ້ານີ້ ອາດຊິ ບ່າວໄລນີ້ລາວຊິຫວງເຈົ້າ. ແມ່ນ. ບໍ່ຢາກໃຫ້ອອກໄປທາງໃດ. ແມ່ນ. ໃຫ້ຢູ່ແຕ່ເຮືອນ. ກະມື້ໄປນັ້ນກະ ນ້ອງກະຖາມເລີຍເນາະ ເຈົ້າຊິໄປນຳເຮົາບໍ່ອ້າຍ? ເຮົາແມ່ນວ່າເຮົາໄປນະ ໄປກັບຕຸກ ເຮົາໄປເຫິງໃດ ປະມານທິດໜຶ່ງຫຼືທິດປາຍ. ເຈົ້າໄປໂລດ ອ້າຍຊິຢູ່ເຮັດວຽກຖ້າທາງນີ້. ບໍ່ແມ່ນວ່າບໍ່ຊວນໃດ ຊວນແລ້ວ. ຊວນແບບ ຊວນແບບ ຊວນໄປນະ ຊວນໄປໃສກໍໄປນຳກັນ. ແຕ່ເພິ່ນບໍ່ໄປ. ເພິ່ນບໍ່ໄປເອງ. ແມ່ນ. ເພິ່ນບໍ່ໄປ. ແບບນີ້ຄືສົມມຸດວ່າ ຫຼັງຈາກທີ່ວ່າເພິ່ນບໍ່ໄປແລ້ວ ເພິ່ນກໍເຮັດວຽກຢູ່ບ້ານຖ້າ. ແມ່ນ. ແລ້ວບັດນີ້ຫຼັງຈາກທີ່ວ່າເຈົ້າກັບມາແລ້ວ ເພິ່ນກໍບໍ່ໄດ້ເວົ້າໄດ້ວ່າຕອນນັ້ນເນາະ. ກັບມາມື້ວັນຈັນນີ້ ມື້ວານນີ້ຊືນນີ້ກັບມາ ແລ້ວກໍໄປຫາເພິ່ນຢູ່ປ່າອ້ອຍ ແລ້ວກໍຜິດກັນມື້ວັນຈັນເລີຍ ຜິດກັນ ຜິດກັນມື້ນັ້ນເລີຍ. ແມ່ນ. ບໍ່ໄດ້ຕີກັນຕິລະ? ບໍ່. ໂອ້. ເວົ້າແລ້ວກໍຮ້າຍກັນ ແລ້ວກໍ ຕອບໂຕ້ກັນຊື່ໆ. ເພິ່ນບອກໃຫ້ມານະ ເພິ່ນເວົ້າວ່າໄປເກັບເອົາໂສ້ງເສື້ອນະ ໜີ ໜີຫັ້ນນະ. ຜົວບໍ່ເປັນຄົນເວົ້າ? ໜີ ເພິ່ນເວົ້ານະ ໜີ ແຕ່ຄຳນີ້ເພິ່ນຄືຊິບອກອອກມາດອກໃນຊ່ອງນະ ແຕ່ເພິ່ນເວົ້າໃສ່ນ້ອງນະ ໜີ ຂີ້ດຽດນາງໜາແຮງແລ້ວ ເບື່ອແຮງແລ້ວນາງໜານີ້ນະ ບໍ່ຢາກເຫັນ. ນີ້ກໍບອກວ່າໄປເກັບເອົາໂສ້ງເສື້ອແລ້ວໜີ ແລ້ວເພິ່ນມາເວົ້າລົງຊ່ອງວ່າເນາະ ເວົ້າວ່ານ້ອງນະ ໄປເອົານ້ອງນະໄປເຊື່ອງລົດໄວ້ຢູ່ປ່າ ເພິ່ນເວົ້າແນວນີ້ ເບິ່ງຄລິບນະ. ແຕ່ເພິ່ນວ່າ ອ້າວ ຄືວ່າໄປເຊື່ອງລົດໄວ້ໃນປ່າ ວ່າຄືວ່າລົດກໍຈອດໄວ້ຢູ່ເຮືອນທະເລີຢູ່. ແລ້ວເພິ່ນເວົ້າວ່າໄປເອົານ້ອງໄປເອົາຫຍັງກໍບໍ່ໄດ້ບອກເພິ່ນນະ ເພິ່ນວ່າແນວນີ້. ເວົ້າງ່າຍໆກໍຄືຖາມແຕ່ລະຄົນນີ້ອາດຊິແບບວ່າໃຜກໍວ່າໃຜຖືກເນາະ. ຄືທາງນ້ອງໄລກໍວ່ານ້ອງໄລເປັນຄົນຖືກແມ່ນບໍ່? ແມ່ນ. ຄືເຈົ້າກໍວ່າເຈົ້າຖືກເນາະ. ແມ່ນ. ເພາະວ່າອີກຢ່າງກໍ ແບບຢາກລົມກັນສອງ ແມ່ນ ຝ່າຍ ແບບມານັ່ງເວົ້າກັນນະ. ຄັນແມ່ນວ່າໃຫ້ນ້ອງເມືອບໍ່ເມືອ ເມືອແຕ່ຫາກຢາກເວົ້ານຳກັນສອງຕໍ່ສອງກ່ອນ. ໂອ້ ຍັງບໍ່ພ້າວໃຫ້ແບບຜູ້ໃຫຍ່ແບບປູ່ຍ່າ ຫຼືວ່າ ແມ່ນ ປ້າລຸງ ຢາກໃຫ້ເພິ່ນຂຶ້ນໄປຫານະ. ຄັນແມ່ນວ່າເວົ້າກັນກໍເວົ້າສອງຕໍ່ສອງກ່ອນ. ແລ້ວສົມມຸດວ່າບໍ່ລົງເອີຍກັນບໍ່ໄດ້ເດ້ ສາເຮັດຈັ່ງໃດບັດນີ້ລະ? ກະບໍ່ຈັກແນວວ່າຄືກັນແຫຼະເນາະ ແມ່ນວ່າເພິ່ນກ້າວ່າຢູ່ນຳກັນບໍ່ໄດ້ ກະມີກະໄປຈາກກັນແນວນີ້ຫັ້ນນະ. ໃນເຮືອນຊານລານແປ້ນເດ້ຊະ? ໄປຈາກກັນ ເຮືອນເດ້ບັດນີ້ ຍັງເວົ້າກັນຢູ່ເລື່ອງເຮືອນເລື່ອງຊານ. ເຮົາກະ ເພິ່ນກະຍັງເວົ້າຢູ່ເດ້. ຄືເຮືອນນີ້ກະເປັນເພິ່ນສ້າງໃຫ້ເຈົ້າສອງຄົນເດ້ແມ່ນບໍ່? ແມ່ນ. ແລ້ວເທິງຍ່າເທິງປູ່ເພິ່ນເວົ້າວ່າ ເຮັດເຮືອນມີແຕ່ວ່າຕຸກຕິກເດ້ ເພິ່ນວ່າຕຸກຕິກກໍມີຊື່ ບາດແລ້ວນ້ອງອະທິບາຍໃຫ້ເພິ່ນຟັງວ່າ ເຮືອນນັ້ນມີກະເຮືອນນ້ອງກັບເຮືອນອ້າຍໄລຊື່ ຕຸກຕິກບໍ່ກ່ຽວ. ຫາກເພິ່ນແບບເພິ່ນມີກະທັງປູ່ທັງຍ່ານະ ເວົ້າແບບຂຶ້ນ ຄັນແມ່ນວ່າມາຫາ ມີກະວ່າມາຫານ້ອງຕຸກຕິກນະ ບໍ່ໄດ້ອອກຊື່ວ່າມາຫາມຶງໄດ໋ ເພິ່ນເວົ້ານີ້ໄດ໋ ເວົ້າມື້ນັ້ນນະ. ໂອ້ ອອກມຶງເລີຍ. ແມ່ນ ອອກມຶງເລີຍ ເພິ່ນວ່ານີ້ ແລ້ວກະເພິ່ນເວົ້າວ່າ ຄັນແມ່ນວ່າມາຫາວ່າໃດ ຄືຊ່ອງຢູທູບມາຫາວ່າໃດ ມີກະວ່າມາຫານ້ອງຕຸກຕິກ ບໍ່ເຄີຍອອກມາຫາມຶງໄດ໋ວ່າ. ບາດແລ້ວນ້ອງອະທິບາຍໃຫ້ຟັງວ່າ ເຮືອນນັ້ນມັນເປັນເຮືອນເຮົາສອງຄົນກັບອ້າຍໄລ ເຂົານ້ອງບໍ່ກ່ຽວ ນ້ອງວ່າແນວນີ້. ແລ້ວເພິ່ນກໍຍັງຖຽງວ່າ ເຮືອນນັ້ນເປັນເຮືອນຕຸກຕິກ ກັບຍ່າວ່າແນວນີ້. ຄືນ້ອງຕຸກຕິກນີ້ ຕອນນີ້ເພິ່ນຍັງຢູ່ໃສຊະຕອນນີ້ນະ? ຕິກຢູ່ພີ້ ຕຸກຢູ່ບ້ານ. ໂອ້ ແບບນີ້ນ້ອງຕຸກຢູ່ບ້ານພຸ້ນບັດນີ້ນະ? ແມ່ນ. ບ້ານໃດ? ບ້ານພໍ່ບໍ່? ບ້ານພຸ້ນແຫຼະ ໂນນສັນພຸ້ນແຫຼະ. ເພິ່ນຢູ່ພຸ້ນ. ເພິ່ນຄືຢູ່ພຸ້ນລະ? ບໍ່ຮູ້. ອໍ ເພິ່ນບໍ່ໄດ້ມານຳເຈົ້າ? ບໍ່ ເພິ່ນບໍ່ມາ. ຢູ່ນຳພີ່ອ້າຍພຸ້ນບໍ່? ເພິ່ນຢູ່ນຳຜົວເພິ່ນ. ຢູ່ນຳຜົວເພິ່ນ. ເອົາຜົວແລ້ວບໍ່? ເອົາແລ້ວ. ລາວຈັກປີແລ້ວລະເອົາຜົວຫັ້ນ? ຕອນນີ້ອາຍຸເພິ່ນ 14 ປີ. ເພິ່ນເອົາກັນແຕ່ເຫິງແລ້ວ ແຕ່ ຄືເອົາຜົວນີ້ ເພິ່ນເອົາຜົວຄົນແບບໃດ? ຄົນຢູ່ໃສ? ເອົານ້ອງອ້າຍໄລ. ເອົານ້ອງອ້າຍໄລ ນ້ອງຜົວເຈົ້ານະ? ແມ່ນ ເອົາ ເອົາ ເອົາແລ້ວ ດອງກັບດອງເອົາກັນ. ໂອ້ໂຫ ດອງກັບດອງເອົາກັນ. ແມ່ນ ມັນກໍເລີຍແບບນີ້ ມັນກໍເລີຍຜິດກັນແນວນີ້ແຫຼະ. ໂອ້ ເອົາແຕ່ດົນແລ້ວ. ເອົາແຕ່ດົນແລ້ວ. ຊ່າງວ່າແທ້ລະ ລັກເອົາກັນບໍ່ ຫຼືວ່າແນວໃດ? ເພິ່ນລັກເອົາກັນ ຜິດເອື້ອຍກໍບໍ່ຮູ້ດອກ. ໂອ້ ຜູ້ໃຫຍ່ບໍ່ຮູ້. ບໍ່ແລ້ວກໍຄືທາງນ້ອງເຈົ້ານີ້ໄປເອົາອາວເຈົ້າເນາະ ນ້ອງຂອງທ້າວໄລ. ກໍເລີຍແບບຜິດຫຍັງແລ້ວກັນ. ເຮົາຢາກ ເຮົາເວົ້າ ເຮົາກໍບໍ່ກ້າເວົ້າບາດນີ້. ເຂົາວ່າເວົ້ານ້ອງກໍຄິດໃຊ່ວ່າ ເອີ ເປັນເມຍອາວ. ເອີ ຄັນແມ່ນວ່າເວົ້າອາວກໍຄິດວ່າເປັນນ້ອງເຂີຍແນວນີ້ຫັ້ນນະ. ໂອ້ ມັນເປັນອັນ ມັນ ຫຍຸ້ງຍາກບາດນີ້ນະ. ມັນກໍເລີຍແບບ ມັນອຸກໃຈເລີຍນະ ແບບເຮົາຢາກຮ້າຍ ກໍຮ້າຍຢູ່ ແມ່ນວ່າບໍ່ຮ້າຍ ຮ້າຍນ້ອງນະ ຮ້າຍ ຫາກໄປຜິດໃຈຜົວເຂົາພຸ້ນ. ໂອ້ ມັນກໍເລີຍເປັນແບບວ່າເວົ້າຫຍັງບໍ່ໄດ້. ແມ່ນ ເວົ້າຫຍັງບໍ່ໄດ້. ແບບນີ້ຫຼັງຈາກທີ່ວ່າເຈົ້າຜິດຮ້າຍກັບທາງນ້ອງໄລນີ້ ກັບທາງນ້ອງສາວເຈົ້າວ່ານີ້ກໍໃນສາເພິ່ນບໍ່ໄດ້ນັ້ນບໍ່? ເພິ່ນພ້ອມທາງນັ້ນ. ເພິ່ນພ້ອມທາງຝ່າຍນັ້ນ. ເລື່ອງເປັນເອົາຮູບໃຫ້ເບິ່ງກັບເພິ່ນເອົາໃຫ້ເບິ່ງ. ທາງນ້ອງເຈົ້ານະ ເອົາຮູບວ່າເຈົ້າຢູ່ກັບຜູ້ບ່າວນະ. ອ້າວ ນ້ອງໃດຄືແບບ ຕົ້ນເຫດທີ່ກໍຄືຢູ່ນຳນ້ອງ ຂຶ້ນນຳນ້ອງ. ອໍ ນ້ອງເວົ້າວ່າ ຄັນແມ່ນວ່າອັນນັ້ນແຫຼະ ນ້ອງຊິເປັນພະຍານໃຫ້ເຂົາທາງນັ້ນ. ເອີໆ ເວົ້າງ່າຍໆກໍຄືນ້ອງເຈົ້ານີ້ເອົາຮູບທີ່ວ່າເຈົ້ານັ່ງຄູ່ກັບແບບວ່າໝູ່ຄູ່ຖ່າຍກັນເນາະ. ແມ່ນ ເອົາໃຫ້ທາງນ້ອງໄລເບິ່ງ. ແມ່ນ ແຕ່ອີກກໍບໍ່ໄດ້ຮູ້ເນາະວ່າເຂົາຖ່າຍເນາະ ກະນັ່ງເວົ້າກັນນະ ນັ່ງຖາມວ່າ ໃນໃສຜູ້ສາວເຈົ້າ ແນວນີ້ນະ. ໃນໃສຜູ້ສາວເຈົ້າ ໃຫ້ເຮົາເບິ່ງແດ່ຫັ້ນນະ. ແລ້ວກະຜູ້ສາວເພິ່ນກໍພໍດີມາ ຫັ້ນເດ້ ເອົາເບິ່ງຕົວຈິງນີ້ຫັ້ນນະ ແລ້ວເພິ່ນກໍຖ່າຍຮູບເອົາ. ຖ້າມັນຊິບັ້ນປາຍປານນີ້ ຖ້າມັນບໍ່ຕົບບໍ່ແຕກກໍເອົານ້ອງ ຫຼືວ່າເອົາອັນຜູ້ບ່າວທີ່ນັ່ງຖ່າຍຮູບນຳກັນຫັ້ນ. ໄປເປັນຫຼັກຖານ ແມ່ນ ແມ່ນ ເພິ່ນໄປໄທແລ້ວ ເພາະວ່າ ອ້າວ ຕື່ນເຊົ້າມາເພິ່ນກໍໄປໄທເດ້. ເອົາ ໄປໄທ ຄືເຈົ້າບໍ່ໄດ້ມີເຟສມີຫຍັງເພິ່ນບໍ່ຊະ? ມີ ແບບຢາກ ແບບວ່າຢາກໃຫ້ຄຸຍແບບໃຫ້ລົງໂຕຫັ້ນນະເນາະ. ແມ່ນ ເມຍເພິ່ນຢູ່ ເມຍເພິ່ນຮັບ ເພິ່ນ ໂອ້ ເພິ່ນຫຼິ້ນເຟສເມຍເພິ່ນເດ້. ເພິ່ນລະໄປເຮັດງານຢູ່ຕ່າງຫາກນະ. ມັນເປັນແບບນີ້ກໍຕ້ອງໃຫ້ແກ້ໄຂກັນເນາະ ແມ່ນ ຖ້າວ່າມັນເປັນເລື່ອງຈິງຫັ້ນນະຫຼ້າເອີຍ. ເວົ້າແລ້ວກໍຄືທາງນ້ອງເພິ່ນນີ້ກໍການເຂົ້າໃຈຜິດນະ ວ່າຊັ້ນຊະເນາະ ບໍ່ແມ່ນວ່າຊິແບບ ຕົກລົງບໍ່ເຂົ້າໃຈກັນນະ ຫຼືແບບບໍ່ເຂົ້າໃຈກັນ. ມັນບໍ່ແມ່ນວ່າ ເຈົ້າກໍບໍ່ສົມຄວນອອກມາຈາກເຮືອນ ເຈົ້າບໍ່ໄດ້ຜິດ ກໍເພິ່ນໄລ່ນ້ອງເນາະ ຄັນແມ່ນວ່ານ້ອງຍັງຊິຢູ່ນັ້ນນະ ມັນກໍບໍ່ເປັນ ເພິ່ນໄລ່ໜີ. ຢ້ານເພິ່ນຕີບໍ່ ຫຼືວ່າແນວໃດ? ບໍ່ແມ່ນ ນ້ອງບໍ່ໄດ້ຄິດຢ້ານວ່າເພິ່ນຊິຕີ ແຕ່ນ້ອງບໍ່ຢູ່. ອ້າວ ກໍເພາະວ່າເພິ່ນໄລ່ໜີແລ້ວ. ຄືສົມມຸດວ່າເພິ່ນໄລ່ໜີເນາະ ສົມມຸດເພິ່ນໄລ່ໜີ ຄັນເຈົ້າຄິດວ່າ ເຈົ້າບໍ່ໄດ້ເຮັດຜິດຫຍັງເນາະ ກໍຢູ່ກ່ອນ ເພິ່ນຈະວ່າໃດກໍ ຢູ່ກ່ອນຫຼ້າ ຢູ່ກ່ອນ ຊີ້ນະຫຼ້າ. ເພາະ ຫຼືແບບຄືນ້ອງຄິດແນວນີ້ເນາະ ເພາະວ່ານ້ອງເຄີຍເຫັນປູ່ຍ່ານ້ອງເນາະ ແບບຄັນແມ່ນວ່ານ້ອງຍັງຢູ່ນັ້ນແຫຼະ ເພິ່ນຍັງຊິຂຶ້ນຊ້ຳເຕີມນ້ອງຄູ່ມື້ຄູ່ມື້. ອໍ ແມ່ນວ່າເລື່ອງມັນເປັນແບບນີ້ນະ ນ້ອງຢາກມານະ. ໂອ້ ເພາະວ່າຕັ້ງແຕ່ເກົ່າ ແຕ່ນ້ອງກໍເຄີຍເຫັນມາແລ້ວ ປູ່ກັບຍ່ານະ. ຄັນແມ່ນມີຊຸດໜຶ່ງຕັ້ງແຕ່ເຫິງແລ້ວ ເພິ່ນເຄີຍໄລ່ນ້ອງໜີ ປູ່ນີ້. ຕັ້ງແຕ່ຊຸດອ້າຍເມືອເອົາໄກ່ ເມືອເອົາໄກ່ໂຕດຽວນັ້ນ ຜິດກໍຍ້ອນໄກ່ໂຕດຽວນັ້ນ ເພິ່ນກໍເລີຍແລ່ນລົດໄປ ນ້ອງກໍຕົນໄດ້ໄປລີ້. ແລ້ວໄປເອີ້ນໃສ່ຕຸກກັບຕິກຫັ້ນແຫຼະ ໃສ່ເອື້ອຍມຶງນະ ບອກມັນໜີເດີ ໜີມື້ນີ້ວ່ານີ້ແຫຼະ. ໂອ້ ຄືອັນນັ້ນທີ່ຜ່ານມານະເນາະ. ແມ່ນ ແຕ່ນ້ອງກໍເກັບໄວ້ໃນໃຈ. ກໍຄືມີແຕ່ວ່າຢ່າແລ້ວເນາະນາງເນາະ ໂຕທີ່ອະດີດກໍປ່ອຍໄປ. ເອົ້າ ຂະໜາດເຂົາຍັງເກັບຂຶ້ນມາເວົ້າເບິດ. ອ້າຍໄລ່ນະເກັບຂຶ້ນມາເວົ້າເບິດເລີຍ. ຄືອັນທີ່ຜ່ານມາກໍຄືວ່າທາງນັ້ນກໍເວົ້າເນາະ. ເວົ້າ ແຕ່ວ່າຖ້າເປັນໄປໄດ້ ເຮົາບໍ່ຢາກໃຫ້ເວົ້າເລື່ອງອະດີດເນາະ. ແມ່ນ ເພາະວ່າມັນຊິຄຸຍຂຶ້ນມາແລ້ວມັນຊິເປັນເລື່ອງຍາວ. ບໍ່ຢາກໃຫ້ເວົ້າເປັນເລື່ອງອະດີດ ເລື່ອງ ກໍເວົ້າງ່າຍໆເດີຫຼ້າເດີ. ໃຫ້ເວົ້າເລື່ອງ ບໍ່ແມ່ນວ່າທາງເອື້ອຍສອນ. ແມ່ນ ແຕ່ອັນນີ້ກໍເອົາໄປໄຕ່ຕອງເບິ່ງເນາະ ວ່າເວົ້າຖືກຫຼືວ່າຜິດ. ແມ່ນ ກັບທີ່ເພິ່ນກໍເນາະ ໃຫ້ເວົ້າຫຍັງກໍໃຫ້ຄິດກ່ອນແລ້ວຈັ່ງເວົ້າ. ອັນນີ້ເພິ່ນເວົ້າກ່ອນເພິ່ນຈັ່ງຄິດ. ບໍ່ ທາງທີ່ດີນັ້ນ ເຈົ້ານະບໍ່ຄວນອອກມາ ເຈົ້າບໍ່ຜິດ. ບັດນີ້ເຂົາຊິຄິດວ່າເຈົ້າຜິດໄດ໋ ເຈົ້າປົບອອກມານະ. ຄັນແມ່ນວ່ານ້ອງຢູ່ນັ້ນ ນ້ອງພໍດີນ້ອງຊິຕາຍກ່ອນມາເວົ້າ. ເອົາ ຄືວ່າຊິຕາຍກ່ອນແຫຼະ. ຄືແບບມັນຫຼາຍຢ່າງເດ້ ທີ່ເພິ່ນວ່າ ມາເວົ້າມາຫຍັງແນວນີ້ນະ ແບບຄືແມ່ນນ້ອງໄປຢູ່ພຸ້ນນະ ພໍ່ແມ່ເພິ່ນແຮ່ງຊິຂຶ້ນມາເວົ້າຄູ່ມື້ ຄູ່ມື້ ຄູ່ມື້. ເວົ້າກໍຢ່າ ເຮົາ ເຈົ້າຍັງບໍ່ຮູ້ສົ້ນຮູ້ປາຍ ກໍບອກເພິ່ນຈັ່ງຊັ້ນ. ບອກເພິ່ນກໍບໍ່ຟັງ. ວ່າເພິ່ນຊິເວົ້າຢູ່ ບໍ່ຢ່າເລີຍແມ່ນບໍ່? ຄືນ້ອງ ນີ້ ມື້ວານນີ້ເພິ່ນໂທມາເວົ້ານຳປ້າ ເພິ່ນຍັງໄຫ້ປ້າ ເພິ່ນຍັງລາມຮອດປ້າ. ບາດແລ້ວນ້ອງກໍເລີຍເວົ້າວ່າ ເອົ້າ ເປັນຫຍັງຄືວ່າເວົ້າຮອດປ້າຮອດຫຍັງນະ ເພາະວ່າເພິ່ນບໍ່ຮູ້ນຳ. ກັບທີ່ເພິ່ນບັນຫາວ່າ ເປັນຫຍັງທີ່ມຶງອອກມາຈາກເຮືອນນະ ເປັນຫຍັງມຶງຄືບໍ່ລົງໄປຫາກູ? ເອົາລົງໄປໃດກໍນ້ອງ ລູກເພິ່ນນະໄລ່ໜີແລ້ວ. ແລ້ວແບບນ້ອງກໍເລີຍເວົ້າວ່າ ນ້ອງນຸ່ງເຈົ້ານະເກັບເມືອເບິດໂລດ ວ່າເມືອເບິດໂລດ ວ່າໜີວ່າ ແນວນີ້ຫັ້ນນະ. ໄລ່ໜີເລີຍ. ຍັງບໍ່ຖາມກົກປາຍສາເຫດ ມີແຕ່ໃຫ້ໜີໄປກ່ອນ. ແມ່ນ ໃຫ້ໜີ. ອັນນີ້ກໍຄືແບບຝ່າຍທາງແມ່ຍ່ານີ້ເນາະ. ແມ່ນ ທີ່ເວົ້ານີ້ເນາະ ທີ່ວ່ານ້ອງແຕນີ້ຖືກໄລ່ໜີ ຈັ່ງປົບອອກມານີ້. ເພິ່ນບອກໃຫ້ໜີ. ແລ້ວບັດນີ້ ມາ ຕັ້ງແຕ່ວ່າມາຢູ່ນີ້ ໄດ້ໂທຄຸຍກັນກັບທັງລູກທັງຜົວແບບນັ້ນແຫຼະບໍ່? ມື້ເຊົ້ານີ້ໂທຢູ່ບໍ່ຮອດ 5 ນາທີ ກຳລັງຊິເວົ້າວຽກ ເພິ່ນນີ້ກໍວ່າງ. ມື້ວານນີ້ນ້ອງພະຍາຍາມໂທ ໂທ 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 ຮັບຢູ່ ຮັບບໍ່ເກີນນາທີໜຶ່ງກໍວ່າງ. ກໍຄືທີ່ອັນເຈົ້າໂທມື້ເຊົ້ານີ້ນັ້ນ ຄຸຍກັນຫຍັງແດ່ຊະ? ສາວບຸນເພິ່ນເວົ້າວ່າ ຄັນແມ່ນວ່າຢາກໃຫ້ນ້ອງເມືອເວົ້າພຸ້ນນະ ເພິ່ນຊິໃຫ້ເມືອບໍ່? ແຕ່ເພິ່ນກໍຍັງບໍ່ໃຫ້ຄຳຕອບ. ຄັນແມ່ນວ່າເຮົາບໍ່ໃຫ້ເມຍມານີ້ ເຂົາຄິດວ່າເຮົານີ້ເປັນຄົນປະເມຍ ເພິ່ນວ່ານີ້ ກໍເລີຍວ່າບໍ່ໃຫ້ຄຳຕອບ ເພິ່ນວ່າ. ຄືວ່າໄດ້ ເອື້ອຍໄດ້ຍິນເບົາໄດ້ລາວເວົ້າມື້ວານນີ້ວ່າ ຖ້າວ່າລູກເມຍມາ ຈະໃຫ້ທາງອັນນ້ອງນີ້ປ່ຽນແປງອີ່ຫຍັງ ກໍປ່ຽນແປງໄດ້ ລາວກໍວ່າ. ຫາກມັນກໍຊິເປັນຄືເກົ່າບໍ່ຫັ້ນນະ ແບບເນາະ ເຮົາແບບເຮົາເຄີຍຜິດເຄີຍຮ້າຍກັນແບບນີ້ແລ້ວ ຄັນແມ່ນວ່າທາງປ່ຽນນະປ່ຽນເນາະ ກໍຢາກໃຫ້ລາວປ່ຽນ. ອັນນີ້ກໍຢາກໃຫ້ເພິ່ນປ່ຽນຮູບແບບເປັນການເວົ້າການຈານະ ຄິດກ່ອນຈັ່ງເວົ້າ. ແລ້ວຄືເຈົ້າຢາກໃຫ້ລາວປ່ຽນ ແລ້ວເຈົ້າກໍຊິປ່ຽນຄືກັນບໍ່? ປ່ຽນ. ແລ້ວກະວ່າຊິເຮັດໄດ້ຢູ່ບໍ່? ໄດ້ ຄັນແມ່ນວ່າທີ່ຄົນທີ່ເພິ່ນວ່າ ເພິ່ນວ່າຊິປ່ຽນຫັ້ນນະ. ຄັນແມ່ນວ່າປ່ຽນກໍປ່ຽນເບິດສອງຝ່າຍ. ເວົ້າແລ້ວກໍປ່ຽນນິໄສ ປ່ຽນການພູດການຈາບັດນີ້ເນາະ. ແມ່ນ ໃຫ້ເວົ້າການເວົ້າການຈານະ ຄັນແມ່ນວ່າເຮົາຢາກເວົ້າຫຍັງ ເຮົາຢາກຮ້າຍຫຍັງມາ ໂດຍເຮົາຢາກໄປຮ້າຍໃສມາກໍຢ່າ ເຮົາຕ້ອງຄິດກ່ອນແລ້ວຈັ່ງຊິມາເວົ້າໃສ່ເມຍ ມາເວົ້ານຳເມຍແນວນີ້ຫັ້ນນະ. ຫຼືວ່າຕ້ອງຖາມກັນດ້ວຍເຫດດ້ວຍຜົນກ່ອນ. ແມ່ນ. ຕ່າງຄົນຕ່າງປ່ຽນ ເນາະ. ແມ່ນ ບໍ່ໃຫ້ໃຊ້ອາລົມ. ຂ້ອຍຟັງເຈົ້າ ເຈົ້າຟັງຂ້ອຍ. ແມ່ນ. ມີແຕ່ວ່າແບບນີ້ແຫຼະນາງເອີຍ ຄືໃຈເຢັນ ແລ້ວຈັ່ງມາຄຸຍກັນເດີ. ກໍຄືຊ່ວງນີ້ມັນກໍຍັງຮ້ອນຢູ່ເນາະ ກໍບໍ່ ຄຳວ່າຮ້ອນກັບຮ້ອນເມືອແຫຼະ ມັນຊິເປັນອັນບໍ່ເຂົ້າໃຈ. ສູນໃສ່ກັນຫັ້ນແຫຼະ. ເຈົ້າໃຈເຢັນ ລາວໃຈເຢັນເນາະ ແລ້ວກໍເມືອຄຸຍກັນບາດນີ້ ຊິເອົາແບບໃດເນາະ ຊິຄຸຍກັນໄດ້ບໍ່ ຫຼືວ່າຄຳຄຸຍກັນເຂົ້າໃຈກໍສາມາດຢູ່ນຳກັນໄດ້. ຄັນແມ່ນວ່າຄຸຍບໍ່ເຂົ້າໃຈກັນກໍຄືຕ່າງຄົນຕ່າງໄປ. ຕ່າງຄົນຕ່າງໄປ ແລ້ວຄືເຮືອນຊານກໍຄ່ອຍໃຫ້ທາງຜູ້ໃຫຍ່ເພິ່ນພິຈາລະນາເອົາ. ແມ່ນ. ຊິໃຫ້ເຮົາສອງຄົນພິຈາລະນາບໍ່ໄດ້ແມ່ນບໍ່? ແມ່ນ. ເພາະວ່າມັນບໍ່ແມ່ນຂອງເຮົາ ເດ້. ຄືເພິ່ນເວົ້າວ່າເລື່ອງເຮືອນເລື່ອງຊານເນາະ ເພິ່ນໄປເວົ້າໃສ່ຊ່ອງສາວບຸນບໍ່ ຊ່ອງບ່າວຈິດບໍ່ ເພິ່ນເວົ້າວ່ານ້ອງນະຊວນເພິ່ນຂາຍດິນ ບໍ່ແມ່ນ. ນ້ອງບໍ່ໄດ້ເຄີຍຊວນຂາຍ ມີແຕ່ນ້ອງຖາມວ່າ ຄັນແມ່ນເຮົາປະກັນນະ ດິນນະປະໄວ້ນັ້ນ ຫຼືວ່າເຈົ້າຢາກ ເຈົ້າຊິເຮັດແນວໃດ? ແລ້ວເພິ່ນເວົ້າວ່າຂາຍ ເພິ່ນເວົ້າແນວນີ້ ເພິ່ນເວົ້າກ່ອນນະ ເອົາ ຂາຍ ຫຼືແບບຂາຍແລ້ວ ຂ້ອຍຍົກໃຫ້ເຈົ້າ ຂ້ອຍຍົກໃຫ້ເຈົ້າຂາຍ ໄດ້ເທົ່າໃດໂທມາຫາອ້າຍ ລາຄານະ ເວົ້າແນວນີ້. ກໍຄືອັນທີ່ເວົ້າວ່າຂາຍ ຫຼືວ່າລາວເວົ້າປະຊົດເຈົ້າໄປຈັກ? ບໍ່ແມ່ນ ເລື່ອງຈິງເລີຍ. ຜິດກັນບໍ່ນີ້ຕອນນີ້? ແມ່ນ. ຕອນເວົ້າເລື່ອງນີ້ ເອີ ຜິດກັນ. ອໍ ອັນທີ່ເວົ້າເລື່ອງວ່າຂາຍນີ້ ຄັນແມ່ນ ຄືຜິດກັນແລ້ວ. ເລື່ອງປະຊົດກັບເລື່ອງຫຍັງອະ ນ້ອງເຂົ້າໃຈ ຄັນແມ່ນວ່າຄຳໃດເພິ່ນປະຊົດແລ້ວນ້ອງເຂົ້າໃຈ ກັບທີ່ເພິ່ນນະ ຫຼືແບບບໍ່ຮູ້ເລີຍວ່າ ຄັນແມ່ນວ່ານ້ອງເວົ້າຫຍອກບໍ່ ນ້ອງເວົ້າແທ້ບໍ່ ມີແຕ່ເພິ່ນຄິດວ່ານ້ອງເວົ້າອີ່ຫຼີ. ແບບເພິ່ນບໍ່ຄິດ ເອີ ເຮົາເຄີຍເວົ້າຫຍອກກັນມາແຕ່ເກົ່າແນວນີ້ນະ ເພິ່ນບໍ່ຄິດ. ໂດຍ ໂດຍ. ເພິ່ນມີເວົ້າວ່ານ້ອງນີ້ເວົ້າເລື່ອງຈິງ ເລື່ອງຈິງ. ເອີ ອັນຄືທີ່ນ້ອງເວົ້າມານີ້ ມັນແມ່ນຈິງບໍ່? ແບບບໍ່ໄດ້ແບບແມ່ນເຈົ້າແຕ່ງເລື່ອງ ບໍ່ແມ່ນເນາະ? ບໍ່ ຄືເອົາແຕ່ຄຳນ້ອງໄລ່ມາເວົ້າອັນນີ້ນະ. ແມ່ນ. ຄວາມຈິງ ກັບທີ່ຄຳທີ່ເພິ່ນເວົ້າໃສ່ນ້ອງນະ ເພິ່ນບໍ່ເຄີຍເວົ້າລົງຊ່ອງ. ຄວາມດີຂອງນ້ອງນະ ບໍ່ເວົ້າ ມີແຕ່ເວົ້າ ບໍ່ເຄີຍເວົ້າ ຄວາມຊົ່ວເລີຍ ຄວາມຊົ່ວອອກໄປເລີຍ. ແລ້ວຄວາມດີທີ່ຜ່ານມາທີ່ເຄີຍຢູ່ນຳກັນນີ້ ກໍຄືແບບບໍ່ໄດ້ມາເວົ້າເນາະ ມີແຕ່ເອົາເລື່ອງແບບວ່າອະດີດທີ່ວ່າເຄີຍຮ້າຍເຄີຍຫຍັງກັນອອກມາເວົ້າ ມັນກໍເລີຍເປັນການທີ່ແບບວ່າບໍ່ເຂົ້າໃຈຜິດ ແຕ່ກໍມີແຕ່ ກັບເພິ່ນ ຜິດຖຽງກັນແບບນີ້ ເພິ່ນໃຈຮ້ອນເນາະ ຄືນ້ອງເວົ້າຫຍັງກັບເພິ່ນເລື້ອຍ ນີ້ລະ ຮູບແບບ ນີ້ລະ ຮູບແບບຕີ ຮູບແບບລົງມືໂຕເອງນະ ຮູບແບບໄປສັດນັ້ນສັດນີ້ນະ ນ້ອງກໍບໍ່ມັກຄຳນີ້ນະ ແບບເຮົາຮ້າຍຫຍັງ ເຮົາມາເວົ້າກັນ. ໂອ້ ເວົ້າແລ້ວຢາກຮ້າຍເມຍ ແລ້ວຕີນີ້ຕີຫັ້ນໃຫ້ເບິ່ງນະ. ແມ່ນ ໂອ້ ເວົ້າແບບຄ້າຍໆແບບເຮັດໃສ່ເມຍ ເຮັດໃສ່ ບໍ່ມັກ ແລ້ວນ້ອງເລີຍວ່າບໍ່ມັກ ເຈົ້າປ່ຽນຊະ ເຮົາວ່າ. ແລ້ວເພິ່ນກໍວ່າ ເອີ ຊິປ່ຽນ ແລ້ວກໍຜິດກັນກໍຄືເກົ່າ ຄືເກົ່າ. ຄັນແມ່ນວ່າເຈັບໃຜກໍເຈັບໂຕເອງ ຄັນແມ່ນເຮົາເຮັດແນວນັ້ນນະ ກໍຍ້ອນຫຍັງ ກໍຍ້ອນເປັນຫ່ວງ ເພາະວ່າເຮົາບໍ່ຢາກໃຫ້ລູກແບບ ເອີ ໄປສັດນັ້ນສັດນີ້ ໄປຕີນັ້ນຕີນີ້ນະ ບໍ່ໃຫ້ເຮັດ. ແລະກໍຄືຕາມທີ່ວ່າໄດ້ຄຸຍກັນເມື່ອກີ້ນີ້ເນາະ ຕາມທີ່ເຈົ້າໄດ້ຄຸຍກັນ ຕາມທີ່ອັນວ່າເຈົ້າເວົ້າຕອນທີ່ວ່າເພິ່ນວ່າບໍ່ມານັ້ນເນາະ. ແມ່ນ ກໍຄືບັນຫາທີ່ວ່າເພິ່ນບໍ່ມານີ້ ເຮົາກໍບໍ່ຮູ້ເຫດຜົນຂອງລາວເນາະ. ນີ້ກໍເພິ່ນວ່າ ຄັນແມ່ນເພິ່ນເວົ້າ ຄັນແມ່ນວ່າເພິ່ນມານະ ເພິ່ນເປັນຄົນຜິດ ຄັນແມ່ນວ່ານ້ອງໄປຫາເພິ່ນແຫຼະ ນ້ອງຊິເປັນຄົນຜິດຫັ້ນນະ. ໂອ້ ວ່າແລ້ວກໍບໍ່ມີໃຜຍອມຮັບວ່າຜູ້ໃດຜິດນະ ດຽວນີ້ເນາະ. ຄັນແມ່ນແບບນັ້ນ ຄັນແມ່ນວ່າມັນຍາກອີກ ກໍໃຫ້ນ້ອງໃຈເຢັນ ແລ້ວກໍນ້ອງຊິໄປຫາເພິ່ນເອງ. ຄັນແມ່ນວ່າເພິ່ນບໍ່ມານະ ນ້ອງຊິໄປຫາເພິ່ນເອງ. ແມ່ນ ມີແຕ່ວ່າໃຈເຢັນ ແລ້ວກໍສັ່ງໄປຫາກັນ ແລ້ວກໍຄຸຍກັນເດີ. ແມ່ນ ເພາະວ່າເຮົາກໍເຫັນຄອບຄົວຊຸມເຈົ້າເປັນແບບນີ້ກໍ ໂອ້ຍ ໜ້າອຸກໃຈນຳ ວ່າຢູ່ນຳກັນມາຄືວ່າໄດ້ 4 ປີກວ່າໆແລ້ວບໍ? 4 ປີ 7 ເດືອນ. 4 ປີ 7 ເດືອນ. ແຕ່ວ່າທາງນ້ອງຍັງບໍ່ເຄີຍມີລູກມີຫຍັງເນາະ. ກໍຖືວ່າ ຢູ່ນຳກັນຕັ້ງແຕ່ມິກ ຕັ້ງແຕ່ມິກປີ 7 ເດືອນເດ້ ອັນນີ້ກໍມິກກະ 4 ປີ 7 ເດືອນແລ້ວ. ໂອ້ ເວົ້າງ່າຍກໍຢູ່ນຳກັນຕັ້ງເທົ່າໃດ ພາຫຼາຍປີ ຈັ່ງໃດກໍປັບຄວາມເຂົ້າໃຈກັນຫັ້ນແຫຼະຫຼ້າເອີຍ. ກໍຖືວ່າດີໄດ້ຫຼາຍໆເນາະ ແບບວ່າເພິ່ນບໍ່ໄດ້ມາໄຫວ້ມາຂໍ ກໍຍັງຢູ່ນຳກັນຮອດປານນີ້ ກໍຖືວ່າຍັງຮັກແພງກັນຊ່ວງນັ້ນເນາະ. ແຕ່ວ່າມັນເກີດເລື່ອງແບບນີ້ແລ້ວກໍຈັກຊິວ່າໃດແຫຼະພີ່ນ້ອງເອີຍ. ປັບຄວາມເຂົ້າໃຈກັນເທົ່ານັ້ນ ປັບຄວາມເຂົ້າໃຈກັນແຫຼະເດີນາງເດີ. ກໍບໍ່ຢາກໃຫ້ປ້າໃຫ້ຮ້າງ ເຮັດໄດ້ຊະເນາະ. ອວຍໜ້າຫາກັນ ຜິດຖືກກໍພິຈາລະນາຊ່ອຍກັນ. ມັນບໍ່ແມ່ນຫຍັງດອກ ຂ້ອຍຢາກໃຫ້ຊຸມເຈົ້າດີນຳກັນນີ້ ບໍ່ແມ່ນຫຍັງ ຢາກໃຫ້ຄິດໃສ່ທາງຜູ້ໃຫຍ່ ຜູ້ທີ່ເພິ່ນເຮັດເຮືອນເຮັດຊານໃຫ້. ເອົາກັບທີ່ເລື່ອງຄືໂທມານີ້ແຫຼະ ໂທຫາລູກແບບ ຄືສາວບຸນບໍ່ນີ້ກໍນ້ອງບໍ່ໄດ້ຮູ້ເດ້ ວ່າເພິ່ນໂທ ບໍ່ຮູ້ ກໍຄືໂທຖາມເພິ່ນມື້ເຊົ້ານີ້ ເປັນຫຍັງທີ່ເຈົ້າໂທຫາເພິ່ນ ເປັນຫຍັງເຈົ້າຄືບໍ່ໂທບອກເຮົາ? ເພາະວ່າເຮົາແບບ ບາງເທື່ອມື້ວານ ຄືມື້ວານນີ້ແຫຼະເນາະ ຊຸມແບບຄືຊຸມເຂົາເອື້ອຍບຸນເຂົ້າມາ ພັດບໍ່ເຫັນຊະນ້ອງ ນ້ອງໄປຊິໂນເດ້. ເພາະວ່າເພິ່ນບໍ່ໄດ້ໂທມາບອກ ເພິ່ນບໍ່ໄດ້ໂທມາບອກວ່າ ເຈົ້າຢູ່ເຮືອນເດີ ຜູ້ໃຫຍ່ເພິ່ນຊິເຂົ້າໄປຫາ ເພິ່ນບໍ່ໄດ້ໂທ. ໂອ້ ກໍຄືມີແຕ່ວ່າເພິ່ນໄປຫາທາງນັ້ນກ່ອນ ແມ່ນ ໄປຄຸຍແລ້ວກໍໄປເວົ້າທາງນັ້ນ ທາງນັ້ນເວົ້າອອກມາຄລິບອີ່ຫຍັງເບິດແລ້ວ. ແມ່ນ ເວົ້າ ຕໍ່ເພິ່ນແລ້ວ. ກະຄືເຂົ້າເບິ່ງຄອມເມັນ ກະເພິ່ນກະທາງເອື້ອຍ ທາງອ້າຍໄລເພິ່ນໄດ້ລົງກ່ອນເດ້ເນາະ. ໂດຍ ເພິ່ນກະມາດ່າມາຕີທາງນີ້ ກໍຄືມາໂຈມຕີເຈົ້າຕອນນີ້ນະ. ຕີ ແບບເວົ້າ ມີແຕ່ເວົ້າເຈັບໆນະ ກໍເລີຍວ່າ ເອົ້າ ມື້ເຊົ້ານີ້ຖາມເພິ່ນ ຖາມເພິ່ນແປັບດຽວໜຶ່ງ ແລ້ວເພິ່ນກໍວາງສາຍ. ແລ້ວບັດນີ້ກໍມີແຕ່ວ່າໃຫ້ຄິດເບິ່ງຫັ້ນແຫຼະຫຼະ ມີແຕ່ວ່າຖາມກັນຈົບດີບັດນີ້ເດີ ມີຫຍັງກໍແບບ ມັນບໍ່ແມ່ນຫຍັງດອກ ຜູ້ໃຫຍ່ເພິ່ນເບິ່ງແລ້ວມັນກໍບໍ່ຄັກ ແລ້ວມັນກໍບໍ່ງາມເນາະ. ຢາກເຂົ້າໃຈກັນ. ມັນກໍບໍ່ງາມ ແລ້ວບັດນີ້ກໍຄືເພິ່ນເຮັດໃຫ້ຊຸມເຈົ້ານີ້ ກໍຫວັງໃຫ້ຊຸມເຈົ້າເປັນເຮືອນເປັນຊານ. ໃຫ້ຢູ່ໃຫ້ເຊົາ ເນາະ ໃຫ້ຢູ່ໃຫ້ເຊົາ ແບບມີບ່ອນເພິ່ງພາອາໄສ ແລ້ວກະ ໂອ້ ສົມມຸດວ່າຢູ່ນຳກັນໄປໄດ້ ກໍມີລູກມີຫຼານ ມັນກໍອົບອຸ່ນແມ່ນບໍ່? ແມ່ນ. ແລ້ວເພິ່ນມາເຫັນຄລິບອອກມາແບບຜິດຮ້າຍກັນ ຊິປະຊິຢ່າແບບຊີ້ຫັ້ນນະ ເພິ່ນເບິ່ງມັນກໍອັນບໍ່ງາມ ບັດນີ້ມັນກໍ ເພິ່ນກໍເສຍໃຈ ແລ້ວກໍເສຍຄວາມຮູ້ສຶກເນາະ. ມັນກໍບໍ່ແມ່ນວ່າຊິເສຍແຕ່ເພິ່ນນະ ມັນເສຍເບິດທຸກຄົນເລີຍໄດ໋ລະ. ກັບທີ່ນ້ອງເຄີຍເວົ້າເນາະ ຫຼືແບບເຮົາຕ້ອງເວົ້າກັນມັນເຂົ້າໃຈກ່ອນ ຄັນແມ່ນວ່າ ແຕ່ເຮົາກໍບໍ່ເຂົ້າໃຈກັນ ຈຶ່ງໂທຫາເອື້ອຍຫາອ້າຍ ແຕ່ເພິ່ນໂທກ່ອນເລີຍ. ນັ້ນແຫຼະ ມັນເປັນອັນບໍ່ເຂົ້າໃຈແບບຊັ້ນແຫຼະ ປົກກະຕິນີ້ມັນຕ້ອງຄຸຍກັນກ່ອນເນາະ ແລ້ວບັດນີ້ມັນມາລົງແບບເຂົ້າຢູທູບແລ້ວ ມັນກໍຕ້ອງໄປທົ່ວໂລກຢູ່ແລ້ວແມ່ນບໍ່? ແມ່ນ. ແມ່ນ ມັນບໍ່ແມ່ນວ່າແຕ່ຄົນໃກ້ໄດ້ເຫັນ ມັນເຫັນເບິດໂລກເລີຍໄດ໋ລະ. ແມ່ນ. ເຫັນເບິດໂລກແລ້ວ ນີ້ຜູ້ຫຼັກຜູ້ໃຫຍ່ ຜູ້ເພິ່ນເຄີຍຊ່ອຍເຈົ້າກໍເຫັນມາແລ້ວ ນີ້ພວກເອື້ອຍເຄີຍໄປຖ່າຍຄລິບຊຸມເຈົ້າ ຫຼືວ່າຜູ້ເຄີຍໄປຊ່ອຍເຮັດເຮືອນເຮັດຊານໃຫ້ເຈົ້າຫັ້ນນະເນາະ. ຫຼາຍໆຊ່ອງຫັ້ນແຫຼະ ເພິ່ນເບິ່ງເພິ່ນກໍອຸກໃຈ ແລ້ວກໍບໍ່ສຳບາຍໃຈ. ມັນກໍເປັນແບບນັ້ນແຫຼະ ມີແຕ່ວ່າຄ່ອຍໃຈເຢັນເອົາເດີ ໄປເວົ້າໄປຈາກັນ ພໍຢູ່ໄດ້ກໍຢູ່ນຳກັນໄປກ່ອນ. ແມ່ນແຫຼະ ແຕ່ວ່າຢູ່ນຳກັນໄດ້ຫັ້ນນະ. ແມ່ນ. ກໍບໍ່ໃຫ້ພາເວົ້າວ່າ ປະ ຂ້ອຍຊິປະ ຂ້ອຍຊິປະ ຈັ່ງຊີ້ ບໍ່ພາເວົ້າເດີ ໃຫ້ຄຸຍກັນເຂົ້າໃຈກ່ອນ. ຄືນ້ອງວ່າແຫຼະ ຄັນແມ່ນວ່າຄຸຍໃຫ້ມັນເຂົ້າໃຈກັນ ແມ່ນບໍ່ເຂົ້າໃຈກັນກໍຄ່ອຍວ່າກັນໃໝ່. ບໍ່ໃຫ້ພາເວົ້າ ແກ້ໄຂທາງໃໝ່ອີກ. ແມ່ນ ແກ້ໄຂທາງໃໝ່ອີກ ແລ້ວກໍແກ້ໄຂກັນບໍ່ຕົກ ບໍ່ຕົກກໍຄືວ່າ ຄືເວົ້າຫັ້ນແຫຼະບາດນີ້. ຄັນແມ່ນ ແມ່ນວ່າທາງນັ້ນກໍເຮັດຈັ່ງໃດກໍບໍ່ເອົາແລ້ວເມຍຜູ້ນີ້ນະ ຊິບໍ່ຢູ່ນຳແລ້ວ ກໍນີ້ກໍແຍກກັນເທົ່ານັ້ນ. ກໍຄືແຍກນີ້ກໍໄຄຢູ່ ແບບວ່າບໍ່ໄດ້ມີຂະຫຼອກຂະຫຼອງເນາະ. ແມ່ນ. ຕ່າງຄົນຕ່າງໄປ. ຈັ່ງໃດກໍສູ້ໆ ອີ່ຫຼ້າເອີຍ. ແບບນັ້ນແຫຼະນາງເອີຍເນາະ. ສູ້ທົນເອົາ ອົດເອົາ ເຮັດຈັ່ງໃດມັນເກີດແລ້ວແກ້ໄຂກັນ. ເກີດເລື່ອງນີ້ນອນຫຼັບຢູ່ບໍ່? ບໍ່ໄດ້ກິນເຂົ້າມື້ສອງມື້ເລີຍ ມື້ກຳລັງກິນມື້ວານນີ້ເຂົ້າ ກິນກັບເຂົ້າ. ບໍ່ຕ້ອງຄິດຫຍັງຫຼາຍ ຄາດຊິເປັນຜົວເມຍກັນຄືເກົ່າ ກໍອວຍຫາກັນຄືເກົ່າຫັ້ນລະ. ຄາດຊິໄດ້ຈາກໄດ້ໜີກໍຄືວ່າແດ່ ເວົ້າແກ້ໄຂແນວໃດກໍຫຍຸ້ງຍາກຄືເກົ່າ. ມີແຕ່ວ່າເອົາວ່າຊັ້ນເດີນາງເດີ ຄືວ່າແຫຼະ. ເຮົາກໍບໍ່ຈັກແນວເວົ້າ ເຮົາກໍເປັນສ່ວນກາງເນາະ ມີແຕ່ວ່າຖາມພຸ້ນແດ່ ຖາມພີ້ແດ່ ຄຳຕອບເຈົ້ານີ້ແບບໜຶ່ງ ຄຳຕອບນ້ອງໄລແບບໜຶ່ງເນາະ. ແມ່ນ. ເພາະວ່າຄົນ ນອກຈາກນັ່ງເວົ້າຕໍ່ໜ້າ ເພາະວ່າຄົນສອງຄົນບໍ່ໄດ້ຢູ່ນຳກັນເດ້. ເພາະວ່າໄປ ເຈົ້າໄປ ສົມມຸດວ່າເຈົ້າໄປນີ້ ເຈົ້າຖາມນ້ອງໄລ ໃຫ້ນ້ອງໄລຕອບຈົບ ເຈົ້າກໍຈັ່ງເວົ້າເດີ ບໍ່ພາວໃຫ້ແບບຕອບໂຕ້ກັນເດ້. ຖ້າແມ່ນວ່າໄປນະ ຄືນ້ອງເວົ້າແຫຼະ ບໍ່ຢາກໃຫ້ປູ່ກັບຍ່ານະຂຶ້ນໄປກ່ອນ ໃຫ້ເວົ້າກັນກ່ອນ ກໍເວົ້າກັບອ້າຍໄລສອງຄົນກ່ອນ ເພາະວ່າບໍ່ຢາກໃຫ້ເພິ່ນຂຶ້ນໄປ. ບັນຫາທີ່ວ່າເຈົ້າບໍ່ຢາກໃຫ້ທາງຜູ້ໃຫຍ່ ອັນປູ່ຍ່າຂຶ້ນໄປນີ້ ກໍຄືຢ້ານເພິ່ນແຊກ. ແມ່ນ. ເປັນຫຍັງຄືວ່າຢ້ານເພິ່ນແຊກລະ? ແບບຢ້ານເພິ່ນມາເວົ້ານະ ເວົ້າຕັດ ຢ້ານສອດຄຳ ຢ້ານສອດຄຳແລ້ວກໍຕັດ. ແມ່ນວ່າເວົ້າກັນກໍໃຫ້ເວົ້າກັນສອງຄົນກ່ອນຫັ້ນນະ ກໍເພາະວ່າຍັງບໍ່ໄດ້ເວົ້າ ຍັງຄາຜິດກັນ ຍັງບໍ່ໄດ້ເຄີຍເວົ້າກັນສອງຕໍ່ສອງເລີຍ ເພາະວ່າຄືນ້ອງໂທໄປເພິ່ນມີກໍວ່າງ ວ່າງນີ້. ແລ້ວເຈົ້າເຄີຍຄຸຍກັບຍ່າຢູ່ບໍ່ ຄາຜິດກັນມານີ້ ໄດ້ໂທຄຸຍຢູ່ບໍ່? ຄຸຍ ແຕ່ເພິ່ນເວົ້າແບບ ເພິ່ນເວົ້າແບບບໍ່ພໍໃຈນະ ຄືນ້ອງຜິດນີ້ແຫຼະ ເພິ່ນເວົ້າ. ປູ່ເຮງກະເຕັກເວົ້າວ່າ ນ້ອງນີ້ມັນແບບມັນຊົ່ວ ມັນບໍ່ດີແນວນີ້ເດ້. ວ່າແນວນີ້ແຫຼະ ວ່າໄປ. ທັງໆທີ່ເຮົາກໍຍັງບໍ່ທັນໄດ້ຮູ້ເລີຍວ່າເຮົາທຳຊົ່ວອີ່ຫຍັງແມ່ນບໍ່? ຍັງບໍ່ທັນໄດ້ຮູ້ໂຕເລີຍ. ເອົ້າ ຈັ່ງໃດລະເອີຍ. ມີແຕ່ແບບນີ້ແຫຼະເດີຫຼ້າເດີ ນ້ອງແຕ່ເດີເນາະ ກັບຄືນຄຸຍກັນ ປັບຄວາມເຂົ້າໃຈເດີຫຼ້າເດີ. ເປັນຈັ່ງໃດກໍຄ່ອຍເວົ້າຄ່ອຍຈາຫັ້ນແຫຼະເນາະ. ຄັນຊິໃຫ້ເຈົ້າໄປກໍໄປໄດ້ ແຕ່ກໍໃຈເຢັນກ່ອນເນາະ. ເຄີຍໄປຫາເພິ່ນແລ້ວແມ່ນບໍ່? ຄາຜິດຮ້າຍໄປເທື່ອໜຶ່ງແລ້ວແມ່ນບໍ່? ໄປມື້ວັນຈັນ ມື້ລົງມາແຕ່ບ້ານໂຄກແລ້ງ. ຄືໄປຫາເພິ່ນແລ້ວ ເພິ່ນວ່າແນວໃດຊະ? ເພິ່ນກໍບໍ່ໄດ້ວ່າແນວໃດ ມື້ນັ້ນແຫຼະເພິ່ນໄລ່ໜີນະ. ກໍຄືເຈົ້າໄປແລ້ວຄຸຍກັນບໍ່ລົງໂຕ ເພິ່ນໄລ່ໜີ ເຈົ້າກໍມາເລີຍຕອນນັ້ນເລີຍ? ມາເລີຍ ກໍເລີຍເອົານ້ອງມາ. ຈັ່ງໃດກັບໄປໄດ້ຊະ ທາງເຮົາກໍໄດ້ເນາະ. ແມ່ນ ມີແຕ່ວ່າສູ້ໆເດີຫຼ້າເດີ ສູ້ໆເດີ ຄ່ອຍເວົ້າຄ່ອຍວ່າກັນ ຄ່ອຍເວົ້າຄ່ອຍວ່າ ເອົາ ເວົ້າໄດ້ກໍເອົາສະຕິມາກ່ອນ ດຶງສະຕິຕົວເອງມາກ່ອນ ຕອນນີ້ຍັງຄຽດຢູ່ເນາະ ຍັງພູດກັນບໍ່ລົງໂຕດອກ. ກໍຮູບແບບຄອມເມັນວ່າໃຫ້ນ້ອງຄຽດບໍ ກໍຄຽດ ມັນກໍເປັນບາງຄາວນະ ຄັນແມ່ນໃຫ້ເມືອເວົ້າກັນກໍຄືແບບ ກໍຄືຊິບໍ່ ຮູບແບບຄືຊິບໍ່ຄິດຄຽດດອກ ຄັນແມ່ນວ່າເຮົາເວົ້າກັນລົງໂຕນະ. ໃນໃຈນ້ອງດຽວນີ້ນະ ຄັນແມ່ນວ່າເມືອກໍຢາກເວົ້າໃຫ້ມັນຕົກລົງກັນເຂົ້າໃຈເລີຍນະ. ນີ້ຕາມນັ້ນແຫຼະນ້ອງເອີຍເນາະ ເຮົາກະເປັນສ່ວນກາງ ມີແຕ່ວ່າຄອຍນັ້ນແຫຼະ ຢາກໃຫ້ດີນຳກັນຫັ້ນແຫຼະເນາະ ເຫັນນ້ອງຢູ່ດີນຳກັນກະດີໃຈຫັ້ນນະ ເປັນເຮືອນເປັນຊານເນາະ ນີ້ມາເຫັນຜົວຢູ່ບ່ອນໜຶ່ງ ເມຍຢູ່ບ່ອນໜຶ່ງ ໄປມາບັດຄົນທີ່ອັນເອົາຫຼັກຖານພະຍານໃຫ້ເບິ່ງ ບັດແມ່ນນ້ອງຕົວເອງ ບາດນີ້ມັນໂດດເປັນອັນເວົ້າກັນຍາກບາດນີ້ ບໍ່ແມ່ນຜູ້ອື່ນຜູ້ໄກເນາະ. ແມ່ນ ມັນໂດດ ໂອ້ຍ ພີ່ນ້ອງເອີຍ ຊິເອື້ອຍນ້ອງ ເອົາເອື້ອຍນ້ອງພຸ້ນນະ ເອົາຄົນເຮືອນດຽວກັນອີກ ມັນເປັນອັນເວົ້າກັນຍາກ ຄືນ້ອງເພິ່ນວ່າຫັ້ນແຫຼະ. ແຕ່ທັງນ້ອງສາວເຈົ້າກໍເອົາກັບນ້ອງຊາຍວ່າໄລ່ນີ້ກໍຍັງບໍ່ໄດ້ຂໍບໍ່? ຍັງບໍ່ໄດ້ຂໍ. ແຕ່ພາຜູ້ໃຫຍ່ນີ້ຮູ້ເບິດແລ້ວວ່າເອົາກັນ ບໍ່ໄດ້ຮູ້ອີກ. ເອົາ ທຳອິດເອົາກັນ ທຳອິດກັນເນາະ ເອື້ອຍກໍຍັງບໍ່ຮູ້. ກໍຖືວ່າລັກເອົາເນາະ ວ່າຊັ້ນຊະ. ເຂົາຊິເປັນຄູ່ເປັນຄີງກັນໃກ້ບໍ່? ບໍ່ເປັນຫຍັງຫຼາຍເນາະ ມີແຕ່ວ່າຕາມນັ້ນແຫຼະ ຄັນເພິ່ນຄິດວ່າເຮົາເປັນລູກມີພໍ່ມີແມ່ ເພິ່ນອາດຊິມາຂໍ. ຄັນເພິ່ນຄິດໃສ່ກັບເຮົາແບບວ່າ ລູກງົວລູກຄວາຍບໍ່ ຄືເຈົ້າເວົ້າຫັ້ນກະແລ້ວແຕ່ເພິ່ນຊິຄິດຊະ. ກໍແລ້ວແຕ່ເພິ່ນຄິດເນາະ ກະ ເອົາວ່າຊັ້ນຊະ ຄືແບບໃຫ້ເພິ່ນເວົ້ານັ້ນ ກໍຕາມແຕ່ເພິ່ນຊິຄິດ. ຄັນແມ່ນວ່າເພິ່ນຄິດວ່າເຮົານີ້ມີພໍ່ມີແມ່ ເພິ່ນຄືຊິມາຂໍ ເວົ້າຄືເອື້ອຍວ່າແຫຼະ. ຄັນແມ່ນວ່າເພິ່ນຄິດ ເຮົາບໍ່ມີພໍ່ບໍ່ມີແມ່ ກໍຕາມແຕ່ເພິ່ນຊິຄິດນະ. ເພາະວ່າເຮົານີ້ມັນຮຽກຮ້ອງຫຍັງບໍ່ໄດ້ຢູ່ແລ້ວແມ່ນບໍ່? ແມ່ນ. ອັນນີ້ກໍເຄີຍເວົ້າຢູ່ບໍ່ ເລື່ອງວ່າໃຫ້ມາໃໝ່ ມາໄຫວ້ມາຂໍນີ້? ເພິ່ນກໍເວົ້າເທື່ອໜຶ່ງ ເວົ້ານຳລຸງ ເວົ້ານຳພໍ່ແມ່ ແຕ່ເພິ່ນບໍ່ເຄີຍເວົ້ານຳທາງນີ້ຈັກເທື່ອ. ແຕ່ກໍງຽບໄປເນາະ. ໄດ້ຍິນແຕ່ແມ່ເວົ້າເນາະ ຕອນແມ່ຍັງບໍ່ເສຍ ເວົ້າວ່າ ມຶງກະ ຄັນແມ່ນວ່າຊິໄປຢູ່ນຳເຂົາ ຊິມາແຕ່ງມາຂໍ ມຶງກະປ່ຽນແປງໄປໄດ້ ທີ່ຫຼິ້ນທີ່ລາວມຶງຫັ້ນນະ. ເຮົາກໍພະຍາຍາມເນາະ ປ່ຽນຮູບແບບ ເຮົາກໍບໍ່ໄດ້ໄປຫຼິ້ນແຕ່ເຫິງໄດ໋ບາດນີ້. ຕັ້ງແຕ່ເອົາກັບລາວ ບໍ່ໄດ້ໄປບຸນສິນ ເປັນບຸນບັ້ງເຄາະບັ້ງໄຟບໍ່ໄປ. ມີກໍໄປບຸນແກ້ງແຮດນີ້ປີນີ້ແຫຼະ. ສ່ວນລາວ ລາວກໍບໍ່ໄປນະ. ອັນຄື ແຕ່ເຮົາໄປໃສກໍບອກກ່າວກັນຢູ່. ແມ່ນ ບອກ ກໍລາວໃຫ້ໄປຈັ່ງໄປໄດ້ຫັ້ນນະ. ແມ່ນຫັ້ນແຫຼະ ຜົວເມຍ. ມີແຕ່ວ່າເອົາຊີ້ແຫຼະເນາະ ຄ່ອຍຄຸຍກັນ. ແລະທັງນ້ອງເຈົ້ານີ້ກະ ເຈົ້າໄດ້ຍິນນ້ອງເຈົ້າເວົ້າໄວ້ວ່າ ເອົາຫຼັກຖານໃຫ້ທາງຜູ້ນັ້ນເບິ່ງ ນັ້ນເບິ່ງນີ້ ຄວາມຮູ້ສຶກເຈົ້າຕອນນີ້ເປັນຈັ່ງໃດກັບນ້ອງຕອນນີ້? ຊັງນ້ອງແຮງ. ຊັງນ້ອງແຮງ. ຊັງແຮງອີ່ຫຼີໄດ໋ ແບບມັນເວົ້າຫຍັງບອກຫຍັງນະ ແບບມັນຄິດແບບ ຄືນ້ອງໂທເນາະ ນ້ອງໂທສ່ວນຫຼາຍເພິ່ນບໍ່ຮັບ ຕຸກກະບໍ່ຮັບຄືກັນ. ກໍຄືຕອນນີ້ເຈົ້ານັ້ນບໍ່ຢາກເວົ້າ ບໍ່ຢາກຫຍັງກັບນ້ອງແລ້ວ ເພາະວ່າເຫັນນ້ອງເອົາຫຼັກຖານໃຫ້ເບິ່ງ ມັນກໍບໍ່ຄັກແລ້ວແມ່ນບໍ່? ກໍເລີຍເປັນແບບວ່າ ຈັກຊິວ່າຫຍັງລະ ສາວໄລກໍໄດ້. ຈັ່ງໃດກໍຄຸຍກັບສາວໄລເດີ ທາງເອື້ອຍກໍຊິໄດ້ຈົບຄລິບແລ້ວ ມັນມຶນຕີນແລ້ວລະເຮີ້ຍ. ສະບາຍດີ ໂດຍ. ຂ້ອຍເອົາອີກຈັກ ບໍ່ໄຫວແລ້ວ ຂ້ອຍເລີຍ ພີ່ນ້ອງເນາະ ນັ່ງຫຼາຍກໍມຶນຕີນພີ່ນ້ອງເອີຍ. ວ້າຍ ມີແຕ່ວ່າໃຫ້ເຈົ້າ ໃຫ້ທາງສາວໄລໂອ້ລົມກັບນ້ອງແຕ່ເພິ່ນເນາະ ພີ່ນ້ອງເນາະ. ກົກປາຍສາເຫດເນາະ ເລື່ອງລາຍລະອຽດກໍຕາມທີ່ນ້ອງເພິ່ນວ່າ ພີ່ນ້ອງເອີຍ. ເລື່ອງຈິງບໍ່ ຫຼືບໍ່ຈິງ ກໍຂຶ້ນຢູ່ກັບວ່າທາງນ້ອງເພິ່ນເນາະ ພີ່ນ້ອງເນາະ. ໂດຍທາງເຮົາກໍໄດ້ແຕ່ມາໄຖ່ຖາມເດີ ທຳຄລິບໃຫ້ພໍ່ແມ່ພີ່ນ້ອງ FC ພິຈາລະນາຊ່ວຍກັນ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດຄລິບນີ້ເນາະ ບໍ່ມີຫຍັງຫຼາຍ ກໍເວົ້າຜິດເວົ້າຖືກຜິດພາດກັນໃດ ກໍຕ້ອງຂໍໂທດຂໍອະໄພ ພີ່ນ້ອງເອີຍ. ສຳລັບຄລິບນີ້ໄປແລ້ວເນາະ ຂໍກ່າວຄຳວ່າສະບາຍດີ.